ສະບາຍດີ, ມື້ນີ້ວັນທີ 3 ເດືອນ 10 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອູກຣາຍນາສືບຕໍ່ເນາະ, ຈະບໍ່ສິ້ນສຸດ ເພາະວ່າທາງການນຳຂອງຣັດເຊຍໄດ້ບອກແລ້ວວ່າ ພວກເຮົາຈະບໍ່ຢຸດເນາະ ຕາບໃດທີ່ຊາດຕາເວັນຕົກ ແລະ ຊາດເອີຣົບບໍ່ຢຸດການຕົວະຕົ້ມຫຼອກລວງ. ຟັງໃຫ້ດີໆ ເພາະວ່າເປັນຫຍັງປະທານາທິບໍດີປູຕິນເວົ້າຢູ່ໃນກອງປະຊຸມວັນໄດເນາະ ກໍບອກແລ້ວ ພວກເຮົານີ້ຖືກຕົວະມາທຸກຍຸກທຸກສະໄໝເນາະ, ການຂີ້ຕົວະຂອງອາເມລິກາ ແລະ ນາໂຕ ເຮັດໃຫ້ພວກເຮົາຮູ້ແລ້ວວ່າ ພວກເຮົາຈະບໍ່ຢຸດເຈລະຈາ, ຈະບໍ່ເອົາຫຍັງທັງໝົດນຳພວກເຂົາ, ຈະບໍ່ຮັບຮູ້ຫຍັງທັງໝົດຈາກພວກເຂົາ ນອກຈາກຟັງຄວາມຂອງຣັດເຊຍ ແລະ ຢູ່ໃນເງື່ອນໄຂຂອງຣັດເຊຍເທົ່ານັ້ນເນາະ. ອັນນີ້ບອກຊັດເຈນແຫຼະ, ຢາກສູ້ຮົບ ພວກເຮົາກໍພ້ອມ, ພວກເຮົາພ້ອມ ເພາະວ່າໃນປີ 1981 ໂຊວຽດໄດ້ສ້າງລະບົບ ເຂົາເອີ້ນວ່າມືສັງຫານເນາະ, ຖືວ່າຣັດເຊຍຈະບໍ່ມີຄົນເຫຼືອຈັກຄົນກໍຕາມ, ລະບົບໂຕນີ້ຈະເຮັດວຽກດ້ວຍອັດໂຕໂນມັດເນາະ ແບບເຮັດເອງເລີຍ. ຖ້າຫາກວ່າຄຳສັ່ງຈາກພາກຕາເວັນອອກບໍ່ມີ, ຄຳສັ່ງຈາກພາກຕາເວັນຕົກບໍ່ມີ ຄືຈາກມົສກູເນາະ ເຂົ້າມາສູນກາງ, ເວລານັ້ນຈຸດສູນກາງຂອງມັນຈະສັ່ງເລີຍ ລູກຈະຫຼວດ 1000 ກວ່າລູກ ໄປທຳລາຍເບິດທຸກຈຸດທີ່ມີຢູ່ໃນໂລກທີ່ເປັນສັດຕູກັບຣັດເຊຍ ກັບໂຊວຽດໃນສະໄໝເນາະ. ອັນນີ້ເວົ້າຊັດເຈນແຫຼະ. ສະນັ້ນ ດຽວນີ້ປະໃຫ້ເຂົາເດືອດຮ້ອນກັນເອງເນາະ, ພາກຕາເວັນຕົກເດືອດຮ້ອນກັນເອງ ຄືຂ້າພະເຈົ້າເຄີຍເວົ້າແຕ່ເບື້ອງຕົ້ນພຸ້ນນະ. ເຂົາຈະບໍ່ສົນໃຈປະຊາຊົນ, ເຂົາບໍ່ສົນໃຈຫຍັງທັງໝົດໃນເນື້ອແທ້ຂອງລະບົບຕາເວັນຕົກ, ເຂົາສົນໃຈແຕ່ກ້ອນທຶນທີ່ເຂົາລົງທຶນໃສ່ກິດຈະການໃດໜຶ່ງເພື່ອຄອບຄົວເທົ່ານັ້ນ. ສ່ວນປະຊາຊົນເປັນຕາຍຮ້າຍດີ ຢ່າຫົວມັນ, ເຂົາເຮັດແນວນັ້ນເນາະ. ສະນັ້ນ ຫຼາຍປະເທດທີ່ເມື່ອກ່ອນເຄີຍຄິດວ່າຈະສ້າງສັງຄົມນິຍົມ ຄືສ້າງສັງຄົມຮ່ວມໝູ່ຫັ້ນແຫຼະ, ກໍເລີຍປ່ຽນໄປຕາມແນວຄິດຂອງຕາເວັນຕົກເນາະ. ອັນໃດກໍລົງທຶນ, ອັນໃດກໍສຳປະທານ. ການສຳປະທານຄືການມອບປະເທດຊາດໃຫ້ເຂົາຄຸ້ມຄອງເນາະ. ສະນັ້ນ ເຂົາກໍບອກວ່າການສຳປະທານຄືການສ້າງການສາການຫຍັງ, ຄວາມຈິງມັນກໍແມ່ນ, ແຕ່ເນື້ອເລິກແທ້ໆ ຄືການຍຶດພື້ນທີ່ເນາະ, ການຍຶດພື້ນທີ່. ສະນັ້ນ ຄັນຜູ້ນຳໃນຍຸກຕໍ່ໆໄປຫັ້ນນະ ຫາກຫົວບໍ່ທັນເຂົາເນາະ, ອັນນີ້ກໍມາເວົ້າເລື່ອງການສຶກສາອີກເນາະ. ເປັນຫຍັງຈຶ່ງເວົ້າເລື່ອງການສຶກສາ? ເພາະການສຶກສານີ້ແຫຼະຈະສອນໃຫ້ຄົນຮູ້ຮັກຊາດ, ໃຫ້ຄົນຮູ້ຖິ່ນກຳເນີດ, ໃຫ້ຄົນຮູ້ຮັກເຊື້ອແພງຊາດ. ຖ້າວ່າຫາກນັກສຶກສາຜູ້ນັ້ນ, ນັກຮຽນຜູ້ນັ້ນ ມັນບໍ່ໄດ້ຮຽນຢູ່ໃນລາວ, ມັນບໍ່ໄດ້ສົນໃຈ, ມັນຮຽນຢູ່ຕ່າງປະເທດ, ຈົບຢູ່ຕ່າງປະເທດຫຍັງຕ່າງໆ, ແນ່ນອນຄວາມຄິດກ່ຽວກັບເຊື້ອຊາດ ເຜົ່າພົງພັນຢູ່ໃນຫົວມີໜ້ອຍດຽວເນາະ. ໃນເວລານັ້ນ ຄົນມາບອກວ່າ ເນື້ອທີ່ສຳປະທານ ໄປອ່ານເບິ່ງກົດໝາຍແມ, ຄັນຜູ້ໃດໄດ້ເຮັດຢູ່ຫັ້ນ ສ້າງຢູ່ຫັ້ນ 20-30 ປີແລ້ວ ກໍຖືວ່າເປັນຂອງເຈົ້າຂອງ, ມັນກໍເຂົ້າໄປໃນຮູບແບບນັ້ນເນາະ. ອັນນີ້ແຫຼະ ຈຶ່ງເວົ້າວ່າ ພວກຕາເວັນຕົກ ບໍ່ເອີ້ນຊະວ່າທຶນນິຍົມ, ຊາດຕາເວັນຕົກ ເຂົາຄຸ້ມຄອງດ້ວຍຄົນຂອງເຂົາເອງມາຍາວນານແລ້ວ, ຕະກູນຂອງເຂົາເອງມາຍາວນານ, ເຂົາຈະສອນໃຫ້ຄົນໂງ່ເນາະ ເພື່ອປົກຄອງງ່າຍ. ເຂົາສອນຫຍັງໃຫ້? ປະຊາທິປະໄຕ. ໃຫ້ມຶງເວົ້າຢູ່ຫັ້ນແຫຼະເນາະ, ມຶງຢາກເວົ້າຫຍັງມຶງເວົ້າ, ມຶງຢາກເຮັດຫຍັງມຶງເຮັດ, ແຕ່ວ່າບໍ່ສ້າງບໍ່ສາ. ມີສິດທິມະນຸດ, ຜູ້ໃດກໍຕາມເຮັດບໍ່ຖືກໃຈ ມັນກໍອອກມາຊຸມນຸມປະທ້ວງ ຂັດຂວາງ ບໍ່ໃຫ້ເກີດ ບໍ່ໃຫ້ເງີຍ ວຽກງານໂຕນັ້ນ ເປັນແນວນັ້ນເດ້ເນາະ. ບາດນີ້ມັນກໍບອກຜູ້ທີ່ຢູ່ໃນອຳນາດ ເຮັດໂລດ, ບັກໃດອອກມາຂ້າຖິ້ມ, ບັກໃດອອກມາຈັບຫົວມັນ ທຳລາຍມັນ ບໍ່ໃຫ້ມັນເຫຼືອແຕ່ຊາກ. ເຫັນບໍ່? ເຂົາສອນກັນນັ້ນນະ. ມາມື້ນີ້ມັນເຫັນແລ້ວ ໂມລໂດວາເນາະ ຊຶ່ງເປັນປະເທດທີ່ຢູ່ໃນອະດີດສະຫະພາບໂຊວຽດທີ່ແຕກອອກໄປ ມີການເລືອກຕັ້ງ ຖືວ່າພັກເດີມໆທີ່ເຄີຍປົກຄອງປະເທດມາ ມີສຽງຂຶ້ນມາບາດນີ້ ໄດ້ຮັບໄຊຊະນະ ໄດ້ຮັບໄຊຊະນະ ທັງໆທີ່ວ່າ ເປຣເນສໂຕຣບຫັ້ນນະ ບໍ່ມີໃຜໄດ້ໄປເລືອກຕັ້ງເລີຍ ເພາະເຂົາປິດຂົວ ເຂົາບໍ່ໃຫ້ຂ້າມໄປ. ຄົນ 200,000 ປາຍບໍ່ໄດ້ຮັບການເລືອກຕັ້ງ ບໍ່ໄດ້ເຂົ້າຮ່ວມໃນການເລືອກຕັ້ງ. ແຕ່ປານນັ້ນສຽງຂອງອະດີດປະທານາທິບໍດີ ດົນດົນ ກໍຍັງໄດ້ຊະນະ ໄດ້ໄຊຊະນະ. ຄັນຊິເວົ້າໜ້ອຍໜຶ່ງກໍພັກຄອມມູນິດ ຖືວ່າສຽງຂອງພວກທີ່ຢູ່ໃນອຳນາດປັດຈຸບັນນີ້ ໄດ້ໜ້ອຍດຽວ. ແຕ່ເຂົາເຮັດແນວໃດ? ກໍຄືເວົ້າຫັ້ນແຫຼະ ເຂົາບໍ່ຍອມຮັບການເລືອກຕັ້ງ. ເຂົາວ່າການເລືອກຕັ້ງມີການສໍ້ໂກງ. ແລ້ວມັນສໍ້ໂກງວິທີໃດ? ໂຕເອງເປັນຜູ້ນຳ, ໂຕເອງເປັນຜູ້ຢູ່ໃນລັດຖະບານ, ໂຕເອງເປັນທຸກຢ່າງຢູ່ໃນຫັ້ນໝົດ, ແຕ່ປະຊາຊົນບໍ່ເອົາແລ້ວ. ເຫັນບໍ່? ເພາະວ່າການນຳຫັ້ນເລຍດາກຂອງພວກຕາເວັນຕົກ. ເຂົາບໍ່ເອົາແລ້ວ, ເຂົາຮູ້ໝົດແລ້ວ. ເຫັນບໍ່? ຊ້ຳບໍ່ພໍ ເຂົາບອກວ່າ ເຂົ້າຮ່ວມສູ້ຮົບກັບຣັດເຊຍ, ຊຶ່ງພັກຄອມມູນິດທີ່ຊະນະນີ້ບອກວ່າ ເກີດມາພັນຊາດລ້ານຊາດ ສູກໍບໍ່ຊະນະຣັດເຊຍ. ມີຄົນເທົ່າໃດ? ລ້ານກວ່າຄົນ. ຊິເອົາຊະນະໄດ້ແນວໃດ? ແມ້ແຕ່ໄປຍຶດເອົາພື້ນທີ່ເຂົາ 1 ຕາລາງກິໂລແມັດກໍຍັງບໍ່ໄດ້, ປັນຍາທະຫານເຮົາຫັ້ນນາ. ແລ້ວເຮັດໃດຊິອັນນັ້ນ? ຂະໜາດປ້ອງກັນນີ້ ຄັນຊິເວົ້າແທ້ ກອງທັບກອງພົນດຽວ ຣັດເຊຍໄປເຮັດລຽບຮ້ອຍເນາະ. ຊິເອົາຫຍັງໄປຊະນະ ເຂົາຖາມ. ແຕ່ມື້ນີ້ເຂົາບອກວ່າການເລືອກຕັ້ງເປັນໂມຄະ ເພາະວ່າມີການສໍ້ໂກງການເລືອກຕັ້ງ. ຂອງໂຕເອງບໍ່ໄດ້ເລີຍເດ້, ບໍ່ໄດ້ຄະແນນເລີຍເດ້. ອາເມລິກາກໍອອກມາເວົ້າ, ເອີຣົບກໍອອກມາເວົ້າ, ທຸກປະເທດກໍມາເວົ້າ, ການເລືອກຕັ້ງຄັ້ງນີ້ນີ້ບໍ່ໄດ້ອັນນັ້ນ, ບໍ່ມີຄວາມຊັດເຈນ, ບໍ່ແນ່ນອນ. ນີ້ ບັດຜູ້ອື່ນຊະນະ. ສະນັ້ນແລ້ວ ຢູ່ນີ້ມັນຈະເກີດມີການປະຕິວັດແນ່ນອນແຫຼະ. ໃນເມື່ອປະຊາຊົນບໍ່ເອົານຳ, ປະຊາຊົນເຂົາຊິເອົານຳຫຍັງ? ເອົ້າ ຄົນລ້ານກວ່າຄົນຍັງບໍ່ມີປັນຍາຊິໄປລ້ຽງ. ແມ່ນຜູ້ນຳໄດ້ເນາະ, ເຊັນອັນນີ້ຈວກໄດ້ 10 ເປີເຊັນ, ເຊັນອັນນີ້ຈວກໄດ້ 5 ເປີເຊັນ, ເຊັນອັນນັ້ນຈວກ, ຂາຍໄປເບິດເນາະ. ແລ້ວສິ່ງທີ່ເຂົາສ້າງມາໃຫ້ໃນເມື່ອກ່ອນຫັ້ນນະ ມັນກຸ້ມບໍ່? ກຸ້ມກິນ, ກຸ້ມແລ້ວ, ມັນເຫຼືອອີກແລ້ວ. ແຕ່ບັນດາຜູ້ນຳມັນຍັງບໍ່ພໍເນາະ ທີ່ຖືກລາກມາຕັ້ງຈາກອາເມລິກາ. ເພາະວ່າອາເມລິກາມັນລາກມາຕັ້ງ ມັນເຮັດແນວໃດ? ມັນເພື່ອເອົາເງິນ, ເພື່ອຂູດຮີດປະເທດເຈົ້າ, ມັນສະໜັບສະໜູນເຈົ້າ. ມັນບອກວ່າ ຂ້ອຍຈະສົ່ງອົງກອນນັ້ນເຂົ້າໄປກວດກາຄືນ, ສົ່ງອົງກອນນີ້ເຂົ້າໄປກວດກາຄືນ. ນີ້ ເຫັນບໍ່? ອັນນັ້ນຄືພາສາທີ່ປະໃຫ້ຕາຍແທ້ໆແຫຼະ. ປະຊາຊົນດຽວນີ້ກໍເລີ່ມອອກມາຕໍ່ຕ້ານເນາະ. ແລ້ວລັດຖະບານກໍວ່າພວກນີ້ຢາກແບ່ງແຍກດິນແດນ, ຄຳເວົ້າເດີມຫັ້ນແຫຼະ. ເຫັນບໍ່? ລາວເຮົານີ້ຄືກັນ. ສະໄໝນັ້ນກໍຈົນຈັບບັນດາຜູ້ນຳແນວລາວຮັກຊາດເຂົ້າຄຸກ, ກໍຍ້ອນວ່າເຫັນສຽງແນວລາວຮັກຊາດນີ້ມັນເພີ່ມຂຶ້ນ, ເພີ່ມຂຶ້ນ, ເພີ່ມຂຶ້ນ, ຈັບຊັ້ນລະບໍ? ດຽວນີ້ເຂົາກໍເຮັດຄືກັນເດ້. ກຽມລະ ຊິສັ່ງຈັບບັນດາຜູ້ນຳຂອງອັນທີ່ເລືອກຕັ້ງໄດ້ອັນຄະແນນສຽງສ່ວນຫຼາຍ. ເອົ້າ ກໍຖືວ່າສ່ວນຫຼາຍແຫຼະ 49 ເປີເຊັນ ແມ່ນບໍ່ຮອດ 50 ແຕ່ວ່າເຫຼືອນັ້ນມີພັກອື່ນເດ້ເນາະ. ແລ້ວຢູ່ໃນຫັ້ນກໍມີພັກໜຶ່ງທີ່ວ່າພ້ອມທີ່ຈະເຂົ້າຮ່ວມມືກັບອັນພັກທີ່ຊະນະຄະແນນສຽງສ່ວນຫຼາຍ ກໍຖືວ່າໄດ້ 60 70 ເປີເຊັນພຸ້ນແຫຼະບັດ ເຫັນບໍ່? ແຕ່ວ່າພັກທີ່ເປັນຝ່າຍລັດຖະບານມັນບໍ່ຍອມ, ມັນບໍ່ຍອມ, ແລ້ວອາເມລິກາກໍບໍ່ຍອມ, ເອີຣົບກໍບໍ່ຍອມ, ເພາະວ່າຄົນຂອງໂຕເອງທີ່ລາກມາຕັ້ງປະໄວ້ຫັ້ນນະ ມັນບໍ່ຊະນະ, ມັນບໍ່ຊະນະເນາະ, ເຫັນໄດ້ຊັດເຈນແລ້ວ. ແຕ່ວ່າຂ່າວຂອງຕາເວັນຕົກອອກມາແນວໃດ? ເຂົາກໍບອກວ່າການເລືອກຕັ້ງມີບັນຫາ, ການເລືອກຕັ້ງມີອັນການແຊກແຊງຂອງຣັດເຊຍ. ມັນຊິແຊກແຊງຈັ່ງໃດ? ຣັດເຊຍຮອດບໍ່ໄດ້ໄປໃກ້. ຄະນະກຳມະການທີ່ເຂົ້າມາຮ່ວມມາຈາກອາເມລິກາ, ມາເອີຣົບ, ມາຫຍັງມາຫຍັງ ເຫັນເບິດ, ທຸກຄົນກໍວ່າບໍ່ມີບັນຫາຫຍັງ. ນັບຄະແນນເລືອກຕັ້ງແລ້ວລຽບຮ້ອຍ, ພັດຝ່າຍກົງກັນຂ້າມໄດ້ຫຼາຍກວ່າ. ສ້າງບັນຫາບັດນີ້ ເຫັນບໍ່? ແນວນີ້. ສະນັ້ນປະເທດໃດກໍຕາມທີ່ເຂົ້າໄປຢູ່ໃນຫຼຸມອຸບາດ ເຂົາເອີ້ນເນາະ, ຫຼຸມແຫ່ງຄວາມຊົ່ວຊ້າ, ຫຼຸມແຫ່ງຄວາມກົດຂີ່ຂູດຮີດໂຕນີ້ນີ້ນະ ຂອງພວກຕາເວັນຕົກນີ້, ປະເທດນັ້ນອອກຍາກທີ່ສຸດ. ມັນຈະໄປທຳລາຍເບິດທຸກຢ່າງ, ການສຶກສາມັນກໍເຮັດທຳລາຍໄປ, ມັນຈະສົ່ງເສີມເລື່ອງເຫຼົ້າ, ເລື່ອງເບຍ, ເລື່ອງອັນສິ່ງມຶນເມົາ, ຢາເສບຕິດ, ມັນເຮັດໃຫ້ ສ້າງພະນັກງານໃຫ້ເຈົ້າຫັ້ນ ໃຫ້ຄ້າຢາເສບຕິດພ້ອມ. ຍິ່ງຕຳແໜ່ງສູງເທົ່າໃດ ມັນກໍຍິ່ງສວຍໃຊ້. ເຫັນບໍ່? ເຫັນບໍ່ເອີຣົບ? ແມ້ແຕ່ໝາກະລ່ອນຫັ້ນນະ ມັນຍັງເຮັດເອງ, ກິນເອງ, ດົມເອງ. ເຢຍລະມັນກໍຄືກັນ. ເຂົາໄປພົບກັນຢູ່ໃສ ອັນບວຍໄປເຫັນອັນຜົງຂາວ ເຫັນບໍ່? ມັນເປັນແນວນັ້ນ. ສະນັ້ນທຸກປະເທດທີ່ເຂົາເຂົ້າໄປນະ ເຂົາຈະໄປແຍ່ໂລດ. ຜູ້ໃດຂຶ້ນຊັ້ນສູງໆ ເຂົາແຮ່ງໄປຫາໃກ້ໆໂລດ. ໂຍນເງິນໃຫ້. ມຶງຊິບໍ່ເອົາຫວາ? ເອົ້າ 5 ລ້ານ. ອົງກອນນີ້ຂ້ອຍຊິສ້າງຕັ້ງເດີ, ເຊັນຈົວະ ຕັ້ງຂຶ້ນ ເຮັດຂຶ້ນ ປຸກລະດົມເດັກນ້ອຍເຍົາວະຊົນຫັ້ນເຂົ້າໄປ. ເຫັນບໍ່? ເຂົາເຮັດແນວນັ້ນ. ສະນັ້ນແຫຼະ ດຽວນີ້ຊາວເອີຣົບ ຫຼັງຈາກທີ່ໄດ້ດົມກາວ, ດົມຜົງຂາວ, ດົມຫຍັງໂດນໄປແລ້ວ ສຸດທ້າຍມາເລີ່ມຮຽນຮູ້ ຕື່ນ ເອີ້ນ ເອົ້າ ຄຳເວົ້າປະຊາທິປະໄຕ ມັນສຸດທ້າຍມາເຮັດເອງ. ເລືອກຕັ້ງມາ ປະຊາຊົນເລືອກສຽງສ່ວນຫຼາຍມາໄດ້ແລ້ວ ເພິ່ນວ່າບໍ່ໄດ້. ຄົນກູບໍ່ເປັນນີ້ບໍ່ໄດ້. ເອົາຄົນເຈັດແປດຄົນນະ ມາສັ່ງຍຸບ ອັນດຽວກັນເລີຍ ເຫັນບໍ່? ທຸກປະເທດເປັນອັນນັ້ນ. ຄັນເຂົາບໍ່ພໍໃຈ ເຂົາກໍຫາວິທີເອົາສານລັດຖະທຳມະນູນ ແລະ ຄິດວ່າສານລັດຖະທຳມະນູນມັນຊື່ສັດຫວາ? ກໍຂອງຕັ້ງກັນຂຶ້ນມາເອງ ມັນກໍເປັນອົງກອນໜຶ່ງທີ່ຮັບໃຊ້ເຂົາໂດຍສະເພາະເລີຍ. ແນ່ນອນ ປະທານາທິບໍດີສັ່ງປັບ ມັນກໍເຮັດຕາມປະທານາທິບໍດີໂລດແຫຼ້ວເນາະ. ອັນນີ້ບໍ່ຖືກຕ້ອງ ອັນນັ້ນບໍ່ຖືກຕ້ອງ ສານຕັດສິນ ສານສູງຕັດສິນ ແລ້ວກໍແລ້ວຈົບ. ເຂົາເຮັດກັນອັນນັ້ນ ໃນທີ່ສຸດເປັນແນວໃດລະບາດນີ້? ປະເທດຊາດຊິວຸ່ນວາຍອີກລະເນາະ ວຸ່ນວາຍແນ່ນອນຄັນເປັນອັນນີ້. ຫຼາຍໆປະເທດເລີ່ມຮູ້ຈັກ ເລີ່ມເຫັນ ພວກທີ່ບໍ່ທັນໄດ້ ເອີ້ນວ່າຕໍ່ຕ້ານຣັດເຊຍນີ້ ເລີ່ມຫັນເຂົ້າມາຫາຣັດເຊຍ. ແຖວບາຕິກນີ້ກໍເລີ່ມແລ້ວດຽວນີ້ນະ ເພາະໄປໃສບໍ່ໄດ້ແລ້ວ ໄປອາໄສຕາເວັນຕົກ ມັນກໍຊິຕາຍເພາະມັນແລ້ວ. ລະດູໜາວນີ້ຈັ່ງເບິ່ງໂລດ ບໍ່ມີກາສລາຄາຖືກໃຊ້ນີ້ ເບິ່ງໂລດ. ດຽວນີ້ລາຄາກາສຂຶ້ນໄປສີ່ເທົ່າຫ້າເທົ່າຢູ່ບ້ານຕົວເອງ ບໍ່ຄືສະໄໝຊື້ກັບຣັດເຊຍ ແລ້ວຊິໄປເຮັດກັນແນວໃດເນາະ? ປະເທດທີ່ວ່າເຂັ້ມແຂງ ເຄີຍເຂັ້ມແຂງດ້ານເສດຖະກິດ ດ້ານການເງິນ ພາກັນພັງທະລາຍ. ບໍ່ສະເພາະແຕ່ເອີຣົບ ແມ້ແຕ່ອາເມລິກາເອງກໍຄືກັນ ຈັກໜ້ອຍກໍປິດປະເທດອີກແຫຼະ. ເອົ້າ ຄົນງານຂອງລັດຖະບານຈະບໍ່ໄດ້ຮັບເງິນເດືອນ. ມັນພິມເງິນອອກມາແລ້ວ ມັນເຮັດຫຍັງບໍ່ໄດ້ເດ. ຕໍ່ລອງ ເຂົາເອີ້ນວ່າການຕໍ່ລອງຜົນໄດ້ຮັບຂອງສະພາ ມັນຍັງບໍ່ເຂົ້າ ບໍ່ລົງຕົວເນາະ ບໍ່ເຂົ້າແກັບເຂົ້າເກຍກັນ. ຝ່າຍນັ້ນກໍວ່າ ມຶງຕ້ອງໃຫ້ກູເຄິ່ງໜຶ່ງ ກູຈຶ່ງຊິເຊັນອະນຸມັດ. ຝ່າຍນັ້ນ ບໍ່ໄດ້ ຄັນເຄິ່ງໜຶ່ງແລ້ວ ກູກໍເຫຼືອແຕ່ເຄິ່ງໜຶ່ງ ມັນເຮັດຫຍັງບໍ່ໄດ້ ກູບໍລິຫານບໍ່ໄດ້. ກູໃຫ້ມຶງໄດ້ແຕ່ 10 ເປີເຊັນ 20 ເປີເຊັນ ກູບໍ່ເອົາ 20 ເປີເຊັນນະ ກູຢາກໄດ້ 50 ຫຼຸດໃຫ້ກູສຸດໆກໍ 40. ແລ້ວເຂົາເຫັນຫົວປະຊາຊົນອາເມລິກາບໍ່? ຝັນໄປ ເຂົາບໍ່ເຫັນ. ມັນຊິຕາຍ 70-80 ລ້ານຫັ້ນ ຢ່າຫົວມັນ, ນອນນຳຖະໜົນຫົນທາງ ຢ່າຫົວມັນ, ເຂົາວ່າອັນນັ້ນສິດທິເສລີພາບ ເຫັນບໍ່? ສິດທິເສລີພາບ. ແລ້ວເຂົາກໍສອນກັນແນວນັ້ນ, ເຮັດມາມັນກໍໄດ້ຄວາມຮູ້ແນວນັ້ນ. ແລ້ວເຮັດໃດມັນຊິໄປເວົ້າປະເທດອື່ນໄດ້? ກໍຄືປະທານາທິບໍດີປູຕິນບອກອາເມລິກາຫັ້ນແຫຼະ ມຶງຢາກສອນປະຊາທິປະໄຕໃຫ້ກູນະ, ມຶງຕ້ອງແກ້ໄຂບັນຫາຂອງຄົນ 80 ລ້ານທີ່ທຸກຍາກຢູ່ໃນອາເມລິກາໃຫ້ມັນສຳເລັດກ່ອນ. ແກ້ພວກປຸ້ນຮ້ານຄ້າອີ່ຫຍັງຕ່າງໆຫັ້ນໃຫ້ມັນແລ້ວກ່ອນ. ຄັນແກ້ພວກນັ້ນບໍ່ໄດ້ຫັ້ນນະ ແລ້ວມຶງຈະມາສອນປະຊາທິປະໄຕໃຫ້ກູ, ກູບໍ່ເອົາແນວນັ້ນນະ. ປະຊາທິປະໄຕຕາຍໆແນວນັ້ນ ກູບໍ່ເອົາ, ກູມີປະຊາທິປະໄຕຂອງກູເອງ. ຈົບບໍ່? ກໍຈົບ ແມ່ນບໍ່? ດຽວນີ້ຫັ້ນໄປຖາມປູຕິນກໍບໍ່ຈັກແນວຊິເວົ້າ ກໍຕະຫຼົກໄປເລີຍເນາະ. ຖ້າທ່ານໄດ້ເປັນອຳນວຍການຂອງ CIA ເຮັດແນວໃດ? ໂອ້ຍ ຂ້ອຍເປັນຢູ່ແລ້ວ ດຽວນີ້ລາວກໍວ່າ ເພາະວ່າທຸກເອກະສານເຂົາເອົາມາຫັ້ນນະ ເຂົາວ່າອັນນີ້ລັບສຸດຍອດມາໃຫ້ຂ້ອຍເບິ່ງ ກໍສະແດງວ່າຂ້ອຍນີ້ເປັນອຳນວຍການເຂົາດຽວນີ້ ໃນອະນາຄົດບໍ່ຈັກລາວວ່າ ບາງເທື່ອຊິໄດ້ ເຂົາກໍຊິມາຫາຄືເກົ່າຫັ້ນແຫຼະ. ເອກະສານລັບຈັບເຂົ້າມາວ່າ ເອົ້າ ທ່ານເຫັນແລ້ວບໍ່ອັນນີ້ ມັນລັບສຸດຍອດນີ້ ລາວກໍເຊັນໃສ່ເລີຍ ອະນຸມັດໃຫ້ເຮັດ ມັນຊິເຮັດແນວໃດຊັ້ນເນາະ? ສະນັ້ນຄຳຖາມແນວນີ້ບໍ່ຄວນຖາມລາວ ເພາະຂ້ອຍເປັນອຳນວຍການເຂົາຢູ່ແລ້ວເດ້. ສະນັ້ນອາເມລິກາບໍ່ຈັກແນວຊິຖາມເລີຍ ນັກຂ່າວກໍໄດ້. ເອົ້າ ຄັນເວົ້າໄປເວົ້າມາດຽວນີ້ນີ້ນະ ລູກຂອງຮອງອຳນວຍການອົງການ CIA ຂອງອາເມລິກາ ມາສູ້ຮົບຮ່ວມກັບຣັດເຊຍພີ້ ຕໍ່ສູ້ລະບອບຟາດຊິດ ມັນວ່າ. ນີ້ ລູກຂອງຮອງອຳນວຍການໃນຜູ້ປັດຈຸບັນນີ້ເດ້. ປະທານາທິບໍດີປູຕິນຖືກນັກຂ່າວຖາມວ່າ ເຈົ້າກໍຮູ້ບໍ່ ລາວເຂົ້າມາຢູ່ນີ້? ຂ້ອຍບໍ່ຮູ້ ແຕ່ວ່າຂ້ອຍມາເຫັນຕອນທີ່ມີລາຍຊື່ມາ ເຂົາຂຽນວ່າໃຫ້ເປັນບຸກຄົນທີ່ສູ້ຮົບເກັ່ງ ເປັນໃຫ້ນາມມະຍົດນັກຮົບເກັ່ງກ້າ ຈຶ່ງຮູ້ວ່າມີລູກຂອງຮອງອຳນວຍການ CIA ມາຮ່ວມສູ້ຮົບຢູ່ດອນບັສກັບທະຫານຣັດເຊຍ ເຫັນບໍ່? ແລ້ວເປັນແນວໃດລະພວກເຫັບໝາ? ມັນບໍ່ຮູ້ຫຍັງ ມັນບໍ່ຮູ້ຫຍັງເຫັບໝານະ ເອົາຫົວປັກໃສ່ໜັງເຂົາແລ້ວກໍແລ້ວ ບໍ່ເຫັນຫຍັງເນາະ ເຫັນແຕ່ໜັງຫັ້ນແຫຼະ ຢູ່ໃນໜັງຫັ້ນ ແມ້ແຕ່ຂີ້ກະຕືກຢູ່ໃນທ້ອງເຂົາມັນຍັງບໍ່ເຫັນ. ເອົານີ້ໆເດ້ ເຫັນບໍ່? ອັນນີ້ແຫຼະຈຶ່ງເວົ້າວ່າ ຊາດຕາເວັນຕົກ ມັນເລີ່ມເບື່ອໜ່າຍກັນເອງແລ້ວ ມັນເລີ່ມເບື່ອໜ່າຍກັນເອງແລ້ວ. ພວກທີ່ໄປນຳເຂົາຫັ້ນນະ ຕາຍລູກດຽວ ເພາະເຂົາຈະບໍ່ເບິ່ງ ບັດເວລາເຈົ້າເຈີບັນຫາ ເຂົາຖິ້ມເລີຍ ເຂົາຖິ້ມເລີຍ ເຂົາໄດ້ປະໂຫຍດແລ້ວເຂົາຖິ້ມເນາະ. ບໍ່ເຊື່ອເບິ່ງໂລດ ເຂົາເຄີຍຖິ້ມມາແລ້ວ ເຂົາເຄີຍຖິ້ມມາແລ້ວ. ແຕ່ກີ້ວ່າອັຟການິສຖານ ວ່າຊິເບິ່ງແຍງລ້ຽງດູເອົາປະຊາທິປະໄຕເອົາຫຍັງໄປໃຫ້ ສຸດທ້າຍໄປກົດຂີ່ຂູດຮີດ ໄປປຸ້ນເອົາເງິນເອົາຄຳເຂົາ ແລ້ວກໍເອົາໄປອາເມລິກາ 20 ປີຖິ້ມເຂົາເລີຍບັດນີ້ ເຫັນບໍ່? ແຕ່ມາມື້ນີ້ທຳພັດວ່າ ມີທະຫານ ມີຖານຢູ່ຫັ້ນຂອງຂ້ອຍ ຂ້ອຍຕ້ອງໄປໃຊ້ຄືນ. ອັຟການິສຖານກໍວ່າ ມຶງຢາກມາໃຊ້ ມຶງກໍມາໂລດແຫຼ້ວ ແຕ່ກໍບໍ່ຮັບປະກັນຄວາມປອດໄພ. ມຶງຢາກມາ ມຶງມາໂລດ ແຕ່ຖານໂຕນັ້ນມັນຊິຍັງເຫຼືອບໍ່ ອັນນັ້ນກູບໍ່ຮັບ. ກໍຖືວ່າເຂົາປະຕິເສດເນາະ. ແລ້ວເຂົາເຮັດໃດເຂົາຊິໃຫ້ເຂົ້າໄປຫັ້ນ? 20 ປີໃນການປົກຄອງບໍ່ເຄີຍພັດທະນາຫຍັງໝົດ ມີແຕ່ລູກແຕກລູກເບີດເນາະ. ເຂົາມາເຫັນຢູ່ອັນກາຊາຫັ້ນອີກ. ທາງນີ້ນີ້ເວົ້າຫ້າມຣັດເຊຍທຳລາຍ ຫ້າມເອົາບົມໄປຖິ້ມ ຫ້າມເອົາຫຍັງຕ່າງໆ ຫ້າມເບິດທຸກຢ່າງ. ພວກເຮົາຕ້ອງຕໍ່ຕ້ານ ຕ້ອງອີ່ຫຍັງຄັດຄ້ານກັບຣັດເຊຍ. ແຕ່ບັດອິດສະຣາແອນເອົາໄປຖິ້ມຢູ່ຫັ້ນ ອາເມລິກາຕົບມືຊົມເຊີຍ. ແມ້ແຕ່ພວກທີ່ເຂົາຂົນເຄື່ອງເຂົ້າໄປຊ່ວຍເຫຼືອ ກໍໄປຍິງເຂົາ ເຫັນບໍ່? ອັນນີ້ ນີ້ແຫຼະສິດທິມະນຸດທີ່ອາເມລິກາມອບໃຫ້ປະເທດໃດກໍຕາມທີ່ມັນເຂົ້າໄປ. ອັນນີ້ເວົ້າຄວາມຈິງສູ່ຟັງເດ້ເນາະ. ບໍ່ມີຈັກຄົນ ແລະກໍບໍ່ມີປະເທດໃດອີກ ທີ່ຈະສະຫງົບ ຫາກມີສະຖານທູດອາເມລິກາຢູ່ໃນປະເທດ. ອັນນີ້ຈົນເປັນນິຍາມຄົນອາເມລິກາເອງເວົ້າເນາະ ບໍ່ແມ່ນຄົນອື່ນເວົ້າ. ຄົນອາເມລິກາເອງ ນັກການທູດ ອະດີດການນຳຂອງອາເມລິກາເວົ້າເອງ. ເຂົາເວົ້າເອງ. ປະເທດໃດກໍຕາມທີ່ມີທູດອາເມລິກາຕັ້ງຢູ່ ປະເທດນັ້ນຈະມີແຕ່ຄວາມວຸ່ນວາຍ. ຍິ່ງສະຖານທູດໃຫຍ່ສ່ຳໃດ ລົງທຶນຫຼາຍປານໃດ ປະເທດນັ້ນຍິ່ງວຸ່ນວາຍ. ດີບໍ່ດີເຖິງຂັ້ນຈິບຫາຍວາຍວອດ. ອັນນີ້ເວົ້າຄວາມຈິງສູ່ກັນຟັງນະເນາະ. ລູກນ້ອງອາເມລິກາມັນຈະເຮັດຕາມອາເມລິກາບໍ່? ແລ້ວມັນກໍສ້າງກຸ່ມໜຶ່ງອີກຕໍ່ຕ້ານ ເພື່ອເຮັດແນວໃດ? ເພື່ອໃຫ້ປະຊາຊົນຜູ້ທີ່ບໍ່ຝັກໃຝ່ຝ່າຍໃດຫັ້ນນະ ບໍ່ຮູ້ຊິໄປ ບໍ່ຮູ້ຊິທຳມາຫາກິນ ບໍ່ຮູ້ຊິເຮັດຊິສ້າງ. ເອົ້າ ຜູ້ນັ້ນກໍອອກມາຕໍ່ຕ້ານ ຜູ້ນີ້ກໍຕໍ່ຕ້ານຜູ້ນີ້ ຜູ້ນີ້ກໍຕໍ່ຕ້ານຜູ້ນີ້ ມັນເຮັດໃຫ້ເກີດຄວາມວຸ່ນວາຍ ເຫັນບໍ່? ໃນເມື່ອຕໍ່ຕ້ານກັນເອງບໍ່ໄດ້ແລ້ວກໍເຮັດແນວໃດ? ເອົາປະເທດອ້ອມຂ້າງບາດນີ້ ກວນຜູ້ນັ້ນ ກວນຜູ້ນີ້ ເອົາຄົນຜູ້ນີ້ໄປເວົ້າ ເອົາຄົນຜູ້ນັ້ນມາເວົ້າ ໃນນາມປະເທດນັ້ນ ໃນນາມປະເທດນີ້ ມັນເຮັດໄປເບິດທຸກຮູບແບບພວກນີ້. ທັງໆທີ່ບໍ່ແມ່ນຄົນລາວນະ ມັນກໍໄປເວົ້າວ່າມັນນີ້ເປັນທະຫານລາວ. ໂຄດພໍ່ໂຄດແມ່ມັນບໍ່ເຄີຍຢູ່ໃນທະຫານລາວເລີຍ ມັນກໍຍັງໄປເວົ້າວ່າມັນຢູ່ໃນທະຫານລາວ. ນີ້ແຫຼະເຂົາສ້າງເລື່ອງ ຜູ້ບໍ່ຮູ້ເຊື່ອ ເພາະມີການສຶກສາໜ້ອຍ. ເວົ້າການສຶກສາອີກລະ. ຄັນການສຶກສາໜ້ອຍ ເຫັນປຸບເຫັນປັບ ເຂົ້າໃຈວ່າແມ່ນຄວາມຈິງໂລດ. ຍິ່ງຄູ່ມື້ນີ້ພາບ AI ນີ້ມັນເອົາອອກມານີ້ ໂອ້ໂທ້ ຄືເປະເລີຍເນາະ. ສະນັ້ນເບິ່ງພາບນີ້ກໍໄດ້ເບິ່ງດີໆ ເປັນແນວນັ້ນແຫຼະເນາະ. ສະນັ້ນແລ້ວການສຶກສານີ້ ເວົ້າແລ້ວເວົ້າອີກ ບໍ່ແມ່ນຊິປ່ຽນຄຳຂວັນເນາະ. ປ່ຽນຄຳຂວັນມັນບໍ່ເກີດຫຍັງດອກ ຄັນບໍ່ປ່ຽນອັນລະບົບການຮຽນການສອນ. ເບິ່ງຣັດເຊຍນີ້ ແຕ່ສະໄໝໂຊວຽດມາຫັ້ນ ຫ້ອງ 1 ຮອດຫ້ອງ 10 ເຂົາເອີ້ນ. ແຕ່ກີ້ຫວຽດນາມຄືກັນ ລະບົບຂ້າພະເຈົ້າຮຽນນີ້ກໍຫ້ອງ 1 ຫາຫ້ອງ 10 ເນາະ. ມັນແຫຼະເປັນລະບົບນັ້ນມາເລີຍ. ບໍ່ມີປະຖົມ ບໍ່ມີມັດທະຍົມ ບໍ່ມີອຸດົມ ບໍ່ມີອັນ ມ.ປາຍ ຕັ້ງໃຫ້ມັນສັບສົນ. ຫ້ອງ 1 ຫ້ອງ 2 ຫ້ອງ 3 ຫ້ອງ 4 ຫ້ອງ 5 ຫ້ອງ 6 ຫ້ອງ 7 ຫ້ອງ 8 ຫ້ອງ 9 ຫ້ອງ 10 ເພີ່ມກໍຫ້ອງ 11 ດຽວນີ້ ເພີ່ມອີກກໍ 12 ກໍແລ້ວໄປເນາະ. ພາສາເຂົາກໍເອີ້ນຫຍັງ ຄລາສເນາະ. ມັນບໍ່ແມ່ນລະບົບການສຶກສາຊັ້ນສູງ ອັນນີ້ການສຶກສາສາມັນ ເຂົາມີກະຊວງໜຶ່ງຕ່າງຫາກອີກເດ້. ການສຶກສາສາມັນເຂົາມີກະຊວງຂອງເຂົາຕ່າງຫາກ ຮັບຜິດຊອບເລື່ອງອັນນີ້. ກະຊວງສຶກສາຊັ້ນສູງ ວິຊາສະເພາະຊັ້ນສູງ ຊັ້ນກາງ ຊັ້ນຫຍັງ ເຂົາກໍເວົ້າໄປ ເຂົາຕັ້ງກັນແນວນັ້ນ ມາແຕ່ໃດແລ້ວ. ເພາະວ່າກະຊວງນີ້ມັນໃຫຍ່ເນາະ ທົ່ວປະເທດເຂົາມັນໃຫຍ່ ໃຫຍ່ອີ່ຫຼີ ເພາະມັນຫຼາຍລັດ ໂຮງຮຽນກໍຫຼາຍໂຮງຮຽນ ມັນບໍ່ແມ່ນນ້ອຍ. ຄັນຜູ້ທີ່ໄປຈັດລະບົບໂຕນີ້ບໍ່ເປັນນະ ມັນກໍສັບສົນຊື່ໆ. ມັນກໍເລີຍເຮັດໃຫ້ວ່າ ເຮົາຄວນຮຽນຫຍັງແດ່ໃນວິຊາສະເພາະ ເພື່ອເອົາໄປຮັບໃຊ້ດ້ານເສດຖະກິດ? ຄວນເຮັດໂຕໃດແດ່? ອັນນີ້ແຕກດອກອອກລູກມາວ່າບໍລິຫານທຸລະກິດ. ຈົບມາບໍ່ແມ່ນເປັນ 20,000 30,000 ແລ້ວວ່າບໍລິຫານທຸລະກິດ. ມັນເອົາທຸລະກິດໃສມາບໍລິຫານ? ເອົາໄປເອົາມາ ສຸດທ້າຍມາບໍລິຫານຂາຍທີ່ດິນ ຈາກດິນນາມາຂາຍເປັນດິນເຮືອນ ຈັກຜ່ານສະພາບໍ່ຜ່ານສະພາ. ເພາະວ່າຂ້າພະເຈົ້ານີ້ເຫັນເອກະສານຢູ່ໃນກົດໝາຍຂຽນ ການຫັນປ່ຽນທີ່ດິນຕ້ອງຜ່ານສະພາແຫ່ງຊາດເນາະ. ແຕ່ບໍ່ຮູ້ວ່າອັນນີ້ຜ່ານຫຼືບໍ່ຜ່ານ ພາກັນທຸລະກິດຫຼາຍເດ້ເນາະ ຈົບບໍລິຫານທຸລະກິດໝົດແລ້ວ ໝົດອັນເຮັດ. ແຕ່ກີ້ຍັງມີປ່າໄມ້ ດຽວນີ້ໝົດປ່າໄມ້ແລ້ວກໍເອົາທີ່ດິນບາດນີ້. ເວົ້າຄວາມຈິງເດ້ອັນນີ້. ແຕ່ກີ້ທຸລະກິດທີ່ດິນຍັງບໍ່ຫຼາຍເນາະ ປ່າໄມ້ໄປໃສກໍເຫັນແຕ່ໂຮງເລື່ອຍ ໂຮງຊອຍ ໂຮງຫຍັງເຕັມ ຈົນໝົດດົງໝົດປ່າ ແລ້ວກໍມາເລີ່ມທຸລະກິດທີ່ດິນບາດນີ້. ບໍ່ຮູ້ວ່າຜ່ານຫຼືບໍ່ຜ່ານ ເພາະວ່າໃນກົດໝາຍຂຽນໄວ້ ຜູ້ໜຶ່ງດິນທຳການຜະລິດໃຫ້ແຕ່ 1 ເຮັກຕາ. ແຕ່ອັນນີ້ພັດເອົາມາຂາຍເປັນ 1,000 ເຮັກຕາກໍຍັງມີ ແບ່ງຈັດສັນ. ລາວເອົາມາແຕ່ໃສ? ອັນນີ້ເວົ້າຄວາມຈິງສູ່ກັນຟັງເດ້ອັນນີ້ເນາະ. ແລ້ວໃຜອະນຸຍາດຫັນປ່ຽນທີ່ດິນ? ຂ້າພະເຈົ້າກໍບໍ່ຈັກແນວຊິເວົ້າ ກົດໝາຍຂຽນໄວ້ຊັດເຈນວ່າ ດິນທຳກິນມີແຕ່ 1 ເຮັກຕາຕໍ່ຄົນ. ອັນນີ້ເພິ່ນວ່າມີດິນຂາຍເປັນ 1,000 ເຮັກຕາ 2,000 ເຮັກຕາ ຫຼືວ່າບາງຄົນນັ້ນເປັນຫຼາຍຮ້ອຍກິໂລຕາແມັດ ບໍ່ເວົ້າແຕ່ເຮັກຕາເລີຍເນາະ. ບັດໄປເບິ່ງກົດໝາຍວ່າ ການຫັນປ່ຽນທີ່ດິນ ທຸກການຫັນປ່ຽນທີ່ດິນຕ້ອງໄດ້ຜ່ານສະພາແຫ່ງຊາດ. ແລ້ວເພິ່ນຜ່ານຕອນໃດ ມາຈ່າວຂາຍກັນຕະພຶດຕະພື. ອັນນີ້ເດ້ ສະນັ້ນ ອັນນີ້ແຫຼະ ອັນທີ່ເຂົາເຮັດຢູ່ໃນອຸກຣາຍນາຫັ້ນ ແບບດຽວກັນນີ້. ໃນທີ່ສຸດແລ້ວປະຊາຊົນບໍ່ພໍໃຈ ເກີດການຕໍ່ຕ້ານ ເກີດການຮ້ອງຮຽນ ກຳຈັດເຂົາ. ບາດນີ້ມັນ ໃນເມື່ອກຳຈັດເຂົາຫັ້ນແຫຼະ ເວລານັ້ນແຫຼະ ເວລາທີ່ມັນເກີດລະເບີດ ເຂົາເອີ້ນວ່າ ມັນຄືລະເບີດທີ່ຫຼຽວບໍ່ເຫັນເນາະ. ສຸດທ້າຍມາມັນກໍເກີດການຕໍ່ຕ້ານ. ເມື່ອຂະບວນການຕໍ່ຕ້ານຂຶ້ນມາ ກໍຕັ້ງຂໍ້ຫາໃຫ້ເຂົາພວກແບ່ງແຍກດິນແດນ. ມັນບໍ່ແມ່ນແບ່ງແຍກ ເພາະວ່າເຈົ້າຊິໄປຍຶດເອົາດິນດອນຕອນຫຍ້າຂອງເຂົາໄປໃຫ້ອາເມລິກາສຳປະທານ ໃຫ້ອັງກິດສຳປະທານ. ນີ້ແຫຼະເນາະ ການຈຶ່ງມາເວົ້າວ່າ ການສຶກສາເປັນສິ່ງສຳຄັນເນາະ. ຄັນການສຶກສາລົ້ມເຫຼວ ຖືວ່າປະເທດຊາດກໍລົ້ມເຫຼວ. ອັນນີ້ເວົ້າຄວາມຈິງເນາະ ບໍ່ໄດ້ແມ່ນເວົ້າແນວອື່ນອີກ. ການສຶກສາສອນຄົນແຕ່ນ້ອຍໆ ເປັນຫຍັງຣັດເຊຍເຂົາຈຶ່ງສອນກັນແຕ່ນ້ອຍໆ ໃຫ້ຮູ້ຮັກຊາດ ໃຫ້ຮູ້ຮ້ອງເພງຊາດ ໃຫ້ຮູ້ບັນພະບຸລຸດ ມີຮູບປັ້ນ ມີຫຍັງຕ່າງໆ ຂອງບັນດາວີລະຊົນໃນແຕ່ລະເຂດ ໃນແຕ່ລະເມືອງ ໃນແຕ່ລະບ້ານເນາະ ເຂົາເຮັດໄວ້ເບິດ. ໂອ້ ບ້ານນີ້ມີວີລະຊົນເນາະ ເອົາຮູບປັ້ນໄປຕັ້ງໃສ່ໃຫ້ໄທບ້ານຫັ້ນໄດ້ສອນໄດ້ຮູ້ກັນວ່າ ຜູ້ນີ້ຄືວີລະຊົນຂອງຊາດ ເປັນໄທບ້ານຂອງໄທເຮົາເນາະ ມີຮູບປັ້ນ ມີຫຍັງຄັກແນ່. ເວລາເດັກນ້ອຍໄປໂຮງຮຽນ ຮອດມື້ມາ ວັນຊາດ ວັນຫຍັງ ວັນປົດປ່ອຍຊາດ ວັນສະຫຼອງວັນຊາດຫຍັງຕ່າງໆ ວັນ ເຂົາມີຫຼາຍວັນດອກເນາະ ເຂົາກໍພາໄປ ວາງພວງມາລາ ວາງພວງມາໄລຫຍັງຕ່າງໆ ວາງດອກໝອກດອກໄມ້ເນາະ ມ່ວນຊື່ນສະຫຼອງ. ມັນເຮັດໃຫ້ຄົນຫັ້ນນະມີຈິດໃຈຊາດສູງ. ສະນັ້ນ ຊາດຕາເວັນຕົກຈຶ່ງບອກວ່າ ຈະເອົາຊະນະຣັດເຊຍໄດ້ ກໍຕໍ່ເມື່ອຫາກໄປທຳລາຍການສຶກສາຂອງຣັດເຊຍໃຫ້ມັນໄດ້. ນີ້ ສະນັ້ນມັນເຂົ້າປະເທດໃດມັນກໍພະຍາຍາມ ເຫັນບໍ່ ແຕ່ງປຶ້ມການສຶກສາ ແບບຮຽນການສຶກສາ. ຄືລາວເຮົານີ້ນະ ການສຶກສາຫ້ອງ ປ.1 ປ.2 ມາເຫັນໄພ້ແລ້ວ. ໃນສະໄໝຂ້າພະເຈົ້າຮຽນນີ້ບໍ່ມີໄພ້ ບໍ່ມີໝາກກະລັອກ. ດຽວນີ້ໄປເບິ່ງໂລດ ປຶ້ມ ປ.1 ປ.2 ປ.3 ທ້າວສົມສີມີໄພ້ໃນມືເທົ່ານັ້ນແຕ້ມ ມີໝາກກະລັອກເທົ່ານັ້ນໜ່ວຍ ເທົ່ານີ້ ນີ້ແຫຼະ ເຫັນບໍ່? ແລ້ວຜູ້ມາຮັບເອົາເຊັນເອົາການສຶກສາໂຕນີ້ນີ້ນະ ເຊັນໄດ້ແນວໃດ? ມັນສົ່ງເສີມໃຫ້ຫຼິ້ນການພະນັນ. ມັນບໍ່ໄດ້ສົ່ງເສີມຈິດໃຈຊາດຈັກດີ້ ອັນນີ້ນະ ເຫັນບໍ່? ອັນນີ້ເຮົາຄວນເບິ່ງຄືນອີກ. ສະໄໝຕໍ່ສູ້ກູ້ຊາດເຮົາມີແລ້ວ ແບບຮຽນເຮົາມີແລ້ວ ຖິ້ມຢາຍຊະ. ສະໄໝຂ້າພະເຈົ້າຢູ່ວຽງໄຊຫັ້ນ ເພິ່ນຍົກຍ້າຍອອກມາຈາກຫັ້ນ ແລ້ວກໍແມ່ນໄປເບິ່ງແຕ່ລະບ່ອນຫັ້ນນະ ປຶ້ມແບບຮຽນຊະເລີຍ. ຈັກມັດທະຍົມ 1 ຈັກມັດທະຍົມ 2 ຈັກ ປ.1 ປ.2 ອີ່ຫຍັງເຕັມ ບໍ່ເຫັນໃຜຂົນໄປ. ແຕ່ເຮົາມາເບິ່ງຣັດເຊຍບັດນີ້ ປຶ້ມຢູ່ໃສກະຢ່າ ລະບອບໃດກະຢ່າ ມັນຂົນເອົາໄປໄວ້ເບິດ ຈັດອີກເປັນລຳດັບ ທຸກພາສາອີກ. ປຶ້ມຢູ່ອັນຫໍສະໝຸດແຫ່ງຊາດນີ້ນະ ຂ້າພະເຈົ້າເຂົ້າໄປຖາມພາສາຣັດເຊຍມີບໍ່? ຖິ້ມໝົດແລ້ວ. ດຽວນີ້ໄປເຫັນແຕ່ດາລາໄທຢູ່ໃນຫັ້ນ ແລ້ວມັນໄປສຶກສາຫຍັງລະບາດນີ້? ເອົ້າ ແຕ່ກີ້ຂ້າພະເຈົ້າເຂົ້າໄປຢູ່ອັນໂຕຕຶກເກົ່າຢູ່ຂ້າງນ້ຳພຸ ໄປເຫັນປວກກິນ. ເຮົາຮັກສາກັນດຽວນີ້ວ່າຮັກສາປຶ້ມ ຫໍສະໝຸດ ເຂົາເອີ້ນຫໍປຶ້ມ ແຕ່ໄປໃຫ້ປວກກິນເນາະ. ສຸດທ້າຍຍ້າຍໄປບ່ອນໃໝ່ ປຶ້ມພາສາຣັດເຊຍບໍ່ມີເລີຍ ຫາບໍ່ເຫັນເນາະ. ແຕ່ບາດໄປເບິ່ງຢູ່ຣັດເຊຍ ປຶ້ມພາສາລາວທີ່ເປັນພາສາລາວຢູ່ຫໍສະໝຸດເຂົາຫັ້ນຍັງມີ ເຂົາຮັກສາ ແມ່ນບໍ່? ເຮົານີ້ຖືວ່າບໍ່ມີເລີຍ ບໍ່ມີອັນຮັກສາ ແລ້ວກໍບໍ່ມີຜູ້ເກັບໄວ້ອີກ. ສະນັ້ນຄົນລຸ້ນໃໝ່ນີ້ຈະບໍ່ຮູ້ພາສາເກົ່າທີ່ຂຽນແນວໃດ ບໍ່ມີປະຫວັດເລີຍເນາະ. ຫຼາຍຄົນມາເຫັນຂ້າພະເຈົ້າຂຽນສະຫຼະເອຍ ຍັງວ່າຂຽນຜິດ ກໍແມ່ນ ຜິດຍຸກນີ້ ແຕ່ຍຸກນັ້ນຫັ້ນເຂົາແກ້ແລ້ວເນາະ. ຍຸກເຮົານີ້ມັນຄວນແກ້ຕົວວກັບຕົວງໍໃຫ້ມັນໄດ້ ແຕ່ບໍ່ມີໃຜແກ້ມາເລີຍ 50 ປີແລ້ວ. ແຕ່ກີ້ເຂົາແກ້ຕົວນຕົວມຫັ້ນ ໃຫ້ມັນເປັນຕົວຫົວນ້ອຍຫົວໃຫຍ່. ຄັນຕົວວນີ້ເຮັດເປັນຕົວບໍ່ມີຫົວກໍຊິບໍ່ໄດ້ຫວາ? ຕົວງໍກໍເຮັດຫໍຫາງຍາວເລີຍແລ້ວ ເຫັນບໍ່? ງ່າຍສຸດ ມັນຈຶ່ງບໍ່ໄດ້ໄປງົງກັນກັບອັນແຫງບໍ່ ແຫງບໍ່ ແຫວບໍ່ ແຫວບໍ່ ເຫວບໍ່ ຫຼືວ່າເຫວ ເຫັນບໍ່? ບັດໄປເອົາເອກພາສາລາວເອົາຢູ່ໃສ? ເອົາຢູ່ຍີ່ປຸ່ນ. ຍີ່ປຸ່ນບໍ່ຮູ້ຄວາມລາວຈັກໂຕ. ຂ້າພະເຈົ້າຍັງມາງົງ ເອົ້າ ເຮັດໃດໄປເອົາເອກພາສາລາວ ໄປເອົາຢູ່ຍີ່ປຸ່ນ? ມັນແທນທີ່ລາວເຮົານີ້ນະ ຊິສ້າງໂຕເອງຫັ້ນນະ ພາສາລາວມັນຕ້ອງມາເອົາເອກຢູ່ລາວ ທົ່ວໂລກນີ້ຕ້ອງເອົາເອກຢູ່ລາວ ແຕ່ອັນນີ້ເຊືອກລາວໄປເອົາເອກຢູ່ຍີ່ປຸ່ນ ມັນລະກົງກັນຂ້າມກັນໝົດເລີຍເນາະ. ບ້ານເຂົາຫັ້ນນະ ຄັນຊິເອົາເອກພາສາເຂົາຫັ້ນນະ ໄປເອົາຢູ່ຕ່າງປະເທດມາເຂົາບໍ່ໃຫ້. ເຂົາວ່າ ມຶງໄປຮຽນຫາສະແຕກຫຍັງພາສາອື່ນ ແລ້ວຊິມາປະກາດວ່າກູນີ້ເປັນເອກພາສາຣັດເຊຍ. ສະແດງວ່າມຶງບໍ່ຈົບພາສາຣັດເຊຍ ມຶງໄປເອົາເອກນັ້ນນະ ມຶງເອົາພາສາອັງກິດ ເອກອັງກິດ ເຂົາກໍບໍ່ໄດ້ຂຽນໃຫ້ວ່າເອກພາສາຣັດເຊຍນະ ບໍ່ມີເນາະ ເພາະເຂົາມັນມີພາສາຕ່າງຫາກເນາະ. ອັນນີ້ເຮົາໄປໄດ້ເອກພາສາຢູ່ຍີ່ປຸ່ນ ຢູ່ເກົາຫຼີ ຢູ່ຈີນຊະ ຈີນນີ້ກໍຍັງວ່າ ມີປະຫວັດ ເພາະວ່າລາວເຮົາກໍມາຈາກທາງນັ້ນຂຶ້ນມາ ເຄື່ອນມາ ເຄື່ອນມາເນາະ. ພວກຫຼຽວບໍ ພວກລາວນີ້ ພວກຫຼຽວ ກໍຊິແມ່ນນັ້ນແຫຼະເນາະ. ເລື່ອນລົງມາ ເລື່ອນລົງມາ ອັນນີ້ແຫຼະ. ສະນັ້ນແຫຼະ ເຮົານະ ການສຶກສາເຮົານະ ແລ້ວຊິມາປ່ຽນແຕ່ຊື່ ປ່ຽນແຕ່ອັນນັ້ນ ປ່ຽນແຕ່ອັນນີ້ ມັນບໍ່ໄດ້ ມັນຕ້ອງປ່ຽນເນື້ອແທ້ເນື້ອຫາມັນພຸ້ນ. ອັນນີ້ໄປເບິ່ງຄືນໃນ ປ.1 ປ.2 ປ.3 ອັນນັ້ນນະ ໝາກກະລັອກກັບໄພ້ຫັ້ນນະເນາະ ຄວນເອົາອອກໄດ້ແລ້ວ ຄວນເອົາອອກໄດ້ແລ້ວເນາະ. ຜູ້ໃດເຮັດຜິດ ເອົາຫົວມັນມາແກ້ ເຮັດຟຣີເລີຍ ເຮັດຜິດເດ້ເນາະ. ຄືຣັດເຊຍເຂົາເຮັດອັນນັ້ນເດ້ ຄັນໄປເຮັດຜິດແລ້ວໄປເຊັນອະນຸມັດກັນອອກມາ ເກັບມາເບິດ ທີ່ບຳນອກບຳນານຫຍັງກໍຢ່າ ເອົາມາແກ້ ເພື່ອໃຫ້ລູກຫຼານນີ້ໄດ້ປ່ຽນ. ແຕ່ເຂົາເຮັດບໍ່ຜິດດອກ ເພາະວ່າເຂົາ ທຸກຢ່າງເຂົາເຮັດ ເຂົາຜ່ານເບິດເນາະ ຜ່ານບໍ່ແມ່ນແຕ່ສະພາດອກ ຜ່ານເບິດປະຊາຊົນຫັ້ນ. ໃຜມີຄວາມຄິດຄວາມເຫັນແນວໃດລະເອົາລົງມາຫັ້ນ. ດຽວນີ້ມັນງ່າຍ ດຽວນີ້ເຂົ້າໄປອິນເຕີເນັດມັນເຮັດໄດ້ເບິດເລີຍເນາະ. ຄືຂ້າພະເຈົ້າເຄີຍເວົ້ານີ້ແຫຼະເນາະ ເອົາໄປເອົາມາສັບກົດໝາຍນີ້ນະ ຄັນຢູ່ໃນສານວ່າຜູ້ໃດເປັນຜູ້ຍິງ ມີຜົມຍາວນຸ່ງສິ້ນ ເຂົາວ່າຫັ້ນແຫຼະຜູ້ຍິງນະ. ບໍ່ ເພິ່ນວ່າ ຜູ້ຍິງຄົນຕາຍຫັ້ນນະ ເພິ່ນວ່າ. ເອົ້າ ເຫັນບໍ່ຄຳສັບມັນ? ແລ້ວເປັນຫຍັງເຮົາຈຶ່ງບໍ່ຄິດໃຫ້ມັນອອກຈາກຄຳສັບໂຕນັ້ນໃຫ້ໄດ້? ຜູ້ຍິງທີ່ເຮົາເຄີຍເວົ້ານະ ແຕ່ກີ້ເຄີຍຂຽນຢູ່ໃນກະດານນະ ຈຳນວນພົນທັງໝົດ 45 ຄົນ ຜູ້ຊາຍເທົ່ານັ້ນຄົນ ຜູ້ຍິງເທົ່ານັ້ນຄົນ ເຫັນບໍ່? ຄັນໄປໃສ່ໃນສັບກົດໝາຍ ມັນກໍເປັນນັ້ນແຫຼະ ຖຽງກັນບໍ່ແລ້ວເນາະ ຖຽງກັນບໍ່ແລ້ວ. ຊ້ຳບໍ່ພໍ ມາຂຽນໜັງສື ຄຳຕັດສິນກໍຍັງບໍ່ຖືກລາງເທື່ອເນາະ ຄຳສັບກໍຍັງບໍ່ຖືກ ຈັກຕົວ ມ ຕົວ ມ ຕົວ ຫ ມ ກໍຍັງໃສ່ດຽວນີ້ເນາະ. ຄັນຕີສະຫຼະທາງເທິງຜິດກໍແຮ່ງໄປເລື່ອງໃໝ່ເລີຍເນາະ. ເປັນແນວນັ້ນເດ້ ຈຶ່ງວ່າເປັນຫຍັງຈຶ່ງວ່າ ເມື່ອປົດປ່ອຍຊາດແລ້ວ ປະທານສຸພານຸວົງຈຶ່ງວ່າ ເອົາການສຶກສາໄປກ່ອນກ້າວໜຶ່ງ ເຫັນບໍ່? ທຸກຢ່າງການສຶກສາໄປກ່ອນກ້າວໜຶ່ງ ລົບລ້າງການກືກໜັງສືເນາະ. 1979 ປະກາດລົບລ້າງການກືກໜັງສື ກໍບໍ່ທັນທົ່ວປະເທດເນາະ ແຕ່ວ່າເຮັດໃຫ້ປະຊາຊົນອ່ານໄດ້ ຂຽນໄດ້ ເວົ້າໄດ້ ນັບເລກໄດ້ ບວກເລກໜ້ອຍໆໜຶ່ງກໍໄດ້ເນາະ. ບັດມາຍຸກນີ້ນີ້ນະ ດຽວນີ້ເລີ່ມມີຄົນກືກໜັງສືຄືນອີກລະເນາະ. ດຽວນີ້ຣັດເຊຍເລີ່ມປາບ ເຫັນບໍ່? ທິດກ່ອນນີ້ກໍຈັບໄປ ບັນດານາຍພົນ ເຈັດແປດນາຍພົນ ບໍ່ແມ່ນຂັ້ນຕ່ຳເດ້ ພົນຕີ ພົນຈັດຕະວາ ຮອງ ຄັນຊິເວົ້າໜ້ອຍໜຶ່ງ ຮອງອັນຜູ້ບໍລິຫານລັດເນາະ ເພາະວ່າມັນມີຫຼາຍລັດເດ້ 90 ປາຍລັດ 90 ລັດຊັ້ນເດເນາະ ກໍຖືວ່າຮອງຜູ້ບໍລິຫານລັດສໍ້ໂກງ ບໍ່ໄດ້ຫຼາຍດອກ ເງິນ 100 ລ້ານ ຮູບໜຶ່ງ ຈັບກັນເປັນແຖວໄປນະ ຫຼາຍ ບາງຄົນກໍຍັງວ່າ ໂອ້ຍ ເຂົາບໍ່ຮູ້ດອກ ມົສກູມັນຢູ່ໄກ ເຂົາບໍ່ຮູ້ ແຕ່ບັດເຂົາຮູ້ມາເປັນແນວໃດລະບາດນີ້ ລາກເປັນຫາງວ່າວເລີຍເນາະ ມີນັກທຸລະກິດອີກພັນລ້ານ ຈັບເປັນຜຶ້ງເລີຍບາດນີ້ ຂອງຈັບມັນໄດ້ແລ້ວມັນກໍເຜີຍໄປເບິດແລ້ວເນາະ ບາດນີ້ເນາະ ໃຫ້ຜູ້ໃດແດ່ ຜູ້ໃດແດ່ ຜູ້ໃດແດ່ ຮັບສິນບົນ ລາຍງານເບິດ ຜູ້ລະ 4 ລ້ານ 5 ລ້ານ 2 ລ້ານ 3 ລ້ານ ລາຍງານເບິດ ໃນທີ່ສຸດແລ້ວກໍ ປະຕິບັດການພິເສດອັນນີ້ນີ້ນະ ກາຍເປັນການປະຕິບັດການກວາດລ້າງສັດຕູທັງພາຍນອກ ແລະ ພາຍໃນ. ພາຍນອກຄືໃຜ? ຕາເວັນຕົກ. ເວົ້າເຕັມປາກເລີຍວ່າພາຍນອກຄືຕາເວັນຕົກ ເພາະວ່າຊາດຕາເວັນຕົກນີ້ບໍ່ເຄີຍດີໃຈ ບໍ່ເຄີຍປື້ມໃຈທີ່ຣັດເຊຍຈະເລີນ ແລະ ກ້າວໜ້າ. ແຕ່ມື້ໃດຣັດເຊຍຟັງຄວາມເຂົາ ຢູ່ກັບເຂົາ ເຮັດຕາມເຂົາ ມື້ນັ້ນເຂົາພູມໃຈທີ່ສຸດເລີຍ ແລ້ວເຂົາກໍສ້າງຕັ້ງຫຼັກການໃໝ່ຂຶ້ນມາເລື້ອຍໆ. ສະນັ້ນ ສະຕາລິນຈຶ່ງບອກແຕ່ສະໄໝທີ່ເພິ່ນປົກຄອງ ຄັນເຮົາເຮັດແລ້ວ ຊາດຕາເວັນຕົກບອກວ່າເຈົ້າເຮັດຜິດ ອັນນັ້ນຄືເຮົາເຮັດຖືກ. ນີ້ ເພາະເປັນຫຍັງ? ຍ້ອນມັນບໍ່ຢາກໃຫ້ເຮົານີ້ລື່ນມັນ ມັນກໍບອກວ່າເຈົ້າເຮັດຜິດບໍ່ຖືກ ແລ້ວມັນກໍເອົາອົງກອນໂຄດຫ່າມັນຫຍັງຫັ້ນ ທັງສິ່ງແວດລ້ອມ ທັງອີ່ຫຍັງອີ່ຫຍັງຫັ້ນ ມາເວົ້າເປັນແຖວໄປເລີຍ. ແລ້ວດຽວນີ້ແມ່ນພວກອັນລະເມີດສິ່ງແວດລ້ອມແມ່ນໃຜ? ເອີຣົບ ມັນປະກາດເອງ ສິ່ງແວດລ້ອມ ພະລັງງານກໍຕ້ອງສະອາດ. ດຽວນີ້ມັນເຜົາຖ່ານຫີນ ມັນບໍ່ໄດ້ເວົ້າເລີຍ ບໍ່ມີເລີຍ ພະລັງງານສີຂຽວ ມັນບໍ່ມີ. ອົງກອນທີ່ມີຢູ່ຫັ້ນມັນກໍຍຸບ ເພື່ອບໍ່ໃຫ້ເວົ້າ ແຕ່ມັນໄປເວົ້າປະເທດອື່ນ ການເງິນຄືກັນ ເຈົ້າຕ້ອງເຮັດແນວນີ້ ເຮັດແນວນີ້ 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 ມັນບີບເຈົ້າເບິດ. ບາດແລ້ວລະເຈົ້າບໍ່ເຮັດຕາມມັນກໍຄວ່ຳບາດ ຍຶດຊັບ ສຳມະປີ ເອົາແນວນັ້ນແຫຼະເນາະ. ອັນນີ້ແຫຼະເຂົາຈຶ່ງວ່າ ເປັນຫຍັງຄົນຢູ່ປະເທດໜຶ່ງທີ່ມີໂທດທາງການເມືອງ ຕົວຢ່າງ ເປັນຫຍັງຈຶ່ງໄປອາເມລິກາ? ທຸກປະເທດເລີຍ ມີໂທດທາງການເມືອງໄປອາເມລິກາ. ຍ້ອນຫຍັງ? ຍ້ອນອາເມລິກາຄືແຫຼ່ງມົ້ວສຸມ ແຫຼ່ງນັກເລງອັນຕະພານ ແຫຼ່ງມາເຟຍ. ສະນັ້ນຄົນໄປຢູ່ໄດ້ເນາະ ທັງໆທີ່ວ່າປະຊາຊົນປະເທດນັ້ນຫັ້ນບອກວ່າຜູ້ນີ້ນີ້ຄືຜູ້ສໍ້ລາດບັງຫຼວງ ຜູ້ທີ່ກົດຂີ່ຂົ່ມເຫງ ຜູ້ທີ່ເປັນຄາດຕະກອນ ແຕ່ໄປຢູ່ອາເມລິກາແລ້ວ ສະໜຸກມັນເວົ້າ ສະໜຸກມັນວ່າ ສະໜຸກມັນດີ້ນ ແຕ່ມື້ໃດມັນໝົດເງິນກໍຈັ່ງເບິ່ງ ເຂົາກໍເຕະໜີຄືເກົ່າ ເປັນແນວນັ້ນເດ້ເນາະ. ອັນນີ້ເຮົາເຫັນໄດ້ນຳກັນແຫຼະເນາະ ວ່າຊາດຕາເວັນຕົກເປັນຊາດແນວໃດ ເຂົາບໍ່ມີຫຼັກການ. ດຽວນີ້ນີ້ຍັງປະກາດອີກວ່າ ອະນຸມັດໃຫ້ນຳໃຊ້ເງິນຂອງຣັດເຊຍທີ່ຖືກອາຍັດ ເພື່ອໄປໃຫ້ອຸກຣາຍນາ. ຄັນໃຫ້ອຸກຣາຍນາຄືຫຍັງ? ຄືການແບ່ງປັນກັນ. ອຸກຣາຍນາ 30% 70% ພວກນີ້ເອົາໄປແບ່ງ. ແຕ່ອຸກຣາຍນາໄດ້ບໍ່ 30%? ບໍ່ໄດ້. ເອົາອາວຸດໄປໃຫ້. ອາວຸດມີຫຍັງ? ອັນໃຊ້ບໍ່ໄດ້ ເອົາໄປໂຍນໃຫ້ ໂຍນໃຫ້ ແລ້ວກໍໄລ່ເງິນກັນ ຈົບ. ສະນັ້ນຊິໃຫ້ມັນຊະນະໄດ້ແນວໃດ? ມັນບໍ່ມີວັນຊະນະ ບໍ່ມີວັນຊະນະ. ມີແຕ່ຣັດເຊຍເຮັດ ເປັນຫຍັງເຮັດຍືດເຍື້ອຍາວນານ? ກໍຍ້ອນວ່າຢາກໃຫ້ລະບົບຂອງໂຕນີ້ພັງທະລາຍ. ມັນເອົາກັນບໍ່ໄດ້. ດຽວນີ້ມັນໂຮມໂຕ ມັນກໍຍັງໂຮມບໍ່ໄດ້ລະ ເພາະວ່າເສດຖະກິດມັນບໍ່ດີລະ. ຄົນປະທ້ວງຢູ່ພາຍໃນປະເທດ ເບິ່ງຝຣັ່ງກໍເບິ່ງເອົາໂລດ ເຢຍລະມັນກໍເບິ່ງເອົາໂລດ ພຽງແຕ່ປິດຂ່າວຊື່ໆ. ບັດນີ້ມາເບິ່ງເນາະ ການປັ່ນປ່ວນຂອງອາເມລິກາຢູ່ໃນໂລກນີ້ ຄືເວົ້າເນາະ ປະເທດໃດເຮັດກັບອາເມລິກາຖືວ່າຈິບຫາຍວາຍວອດ, ຜູ້ໃດເປັນສັດຕູອາເມລິກາກໍຖືວ່າຕ້ອງໄດ້ຕໍ່ສູ້ເນາະ. ສະນັ້ນດຽວນີ້ອາເມລິກາພະຍາຍາມເຮັດແນວໃດ ຢາກໄປຍຶດເອົາເວເນຊູເອລາຂຶ້ນກັບຕົນເອງເນາະ. ເພື່ອຫຍັງ? ບໍ່ໄດ້ເພື່ອຫຍັງທັງໝົດ, ເພື່ອປຸ້ນຊັບພະຍາກອນທຳມະຊາດ ທີ່ເປັນເລື່ອງເຊື້ອໄຟ, ເລື່ອງພະລັງງານ ຢູ່ນຳເວເນຊູເອລາມັນມີຫຼາຍເນາະ. ແຕ່ເຈີຫຍັງ? ຖືວ່າເຈີບັນຫາໃຫຍ່ ເພາະຣັດເຊຍກັບຈີນພັດຂົນກອງທະຫານໄປເວເນຊູເອລາ ເພື່ອຊ້ອມຮົບຮ່ວມ. ການຊ້ອມຮົບຮ່ວມນີ້ເຮັດໃຫ້ອາເມລິກາເຈັບຫົວຕາຍເລີຍບາດນີ້. ຊ້ອມແລ້ວຈັກຊິເອົາອອກບໍ່ເອົາອອກອາວຸດຫັ້ນເນາະ, ເພາະວ່າຄືຢູ່ອັນ ເບລາຣຸສຄືກັນ. ຣັດເຊຍຊ້ອມຮົບແລ້ວ ແລ້ວກໍບໍ່ໄດ້ເອົາອອກ ປະຫັ້ນໝົດເລີຍ ທັງໂອເຣຊນິກ ທັງຢາສ ທັງຫຍັງຕ່າງໆ ລູກຫົວປະລະມານູ ປະລະມານູ ມີແລ້ວຢູ່ຫັ້ນ ກໍປະຫັ້ນເລີຍເນາະ ຈັດການເຂົາໂລດ. ສ່ວນເບລາຣຸສກໍບອກວ່າ ບໍ່ເປັນຫຍັງ ຂ້ອຍເອົາມາປ້ອງກັນຂ້ອຍຊື່ໆເນາະ ຂ້ອຍບໍ່ໄດ້ເອົາໄປໂຈມຕີພວກເຈົ້າ ແຕ່ເຕືອນ ຕີນບັກຫ່າໃດມາຢຽບ ພ້ອມດ້ວຍອາວຸດນະ ມາລະເບີດຢູ່ໃນດິນແດນຂອງເບລາຣຸສ ປະເທດຫ່າຫັ້ນກໍແມ່ນຖືກໂລດແຫຼະ ຄ້ານເວົ້າດີຊະເນາະ. ມັນມີແຕ່ພວກຫ່າເບິດພວກອັນນີ້ນະ ມັນບໍ່ແມ່ນຄົນດີເດ້ພວກນີ້ເດ້ ພວກຫ່າເບິດເຂົາເອີ້ນເນາະ. ມັນຊິຕາຍຫຸງຕາຍຫ່າຕາຍຫຍັງກໍຢ່າຫົວມັນອັນນັ້ນເນາະ. ເຫັນບໍ່ ຄືມັນເຮັດກັບປະຊາຊົນລາວຜ່ານມາກໍໄດ້ ລະເບີດ 3 ລ້ານໂຕນ ແລ້ວຊິເຮັດເພື່ອຫຍັງລະ? ມາທຳລາຍໃຜລະ? ເຮົາບໍ່ໄດ້ໄປແຕະຕ້ອງອາເມລິກາຈັກບາດ ເຮົາບໍ່ໄດ້ໄປຕີອາເມລິກາຈັກບາດ ແຕ່ວ່າມາມື້ໜຶ່ງມັນບອກວ່າເອົາລະເບີດມາຖິ້ມ 3 ລ້ານໂຕນ. ເບິ່ງດູຄວາມໂຫດຮ້າຍມັນ ມີປະເທດໃດເຮັດໄດ້? ບໍ່ມີ. ເຫັນບໍ່? ນີ້ແຫຼະຄວາມຊົ່ວຊ້າຂອງມັນ. ດຽວນີ້ຢາກເອົາເວເນຊູເອລາ ແຕ່ວ່າເອົາໄດ້ບໍ່ ຫຼືຈະຖືກຈີນກັບຣັດເຊຍເປັນກ້າງຂວາງຄໍເນາະ ຖ້າເບິ່ງກັນຕໍ່ໄປ. ສະນັ້ນແຫຼະ ນີ້ແຫຼະການປັ່ນປ່ວນຂອງມັນ. ບາດນີ້ມັນໄປປັ່ນປ່ວນຢູ່ປະເທດອື່ນບໍ່ແລ້ວເດ້ເນາະ ຢູ່ປະເທດຕົວເອງກໍຖືກປັ່ນປ່ວນຄືກັນບາດນີ້ ຕາຍຫ່າໂລດ ເພາະວ່າພວກທີ່ຄຽດແຄ້ນອາເມລິກາໃນໂລກນີ້ມັນຫຼາຍ ມັນຫຼາຍ. ສະນັ້ນໄປຢູ່ອາເມລິກາຫັ້ນ ບໍ່ໄດ້ຮູ້ວ່າແມ່ນໃຜເປັນມິດເປັນສັດຕູດຽວນີ້. ມື້ກ່ອນນີ້ກະ ບໍ່ແມ່ນມື້ກ່ອນແຫຼະ ມື້ເຊົ້ານີ້ນະເນາະ ກະຈູດໂຮງງານກັ່ນນ້ຳມັນຂອງອາເມລິກາຢູ່ລອສແອນເຈລິສໄໝ້. ກໍຖືວ່ານີ້ແຫຼະເຂົາປັ່ນປ່ວນແຫຼະນີ້. ມັນບໍ່ແມ່ນຄົນອາເມລິກາປັ່ນປ່ວນບາງເທື່ອ ຊາວຕ່າງຊາດທີ່ອົບພະຍົບໄປຢູ່ຫັ້ນປ່ວນ. ຜູ້ໃດມີເງິນຈ້າງເຂົາປ່ວນໂລດນະດຽວນີ້ເນາະ. ເຂົາຢາກຈູດຫຍັງເຂົາກໍຈູດ ມີເງິນຈ້າງ ມີເງິນຈ້າງເຂົາຈູດ ເຂົາບໍ່ໄດ້ຢ້ານພວກນັ້ນນະ. ຈູດແລ້ວເຂົາກໍໜີອີກ ຄັນເຂົາອັນນັ້ນ ໜີລອດກໍລອດ ບໍ່ລອດແລ້ວກໍຕາຍ ເທົ່ານັ້ນເນາະ. ການທີ່ຢູ່ອາເມລິກາເຂົາເອີ້ນວ່າປະເທດເສລີພາບ ສະນັ້ນເຂົາກໍເຮັດເສລີ ໃຜເງິນຈ້າງເງິນເຂົາ ເຂົາກໍຈູດ ຈ້າງເງິນຖິ້ມລະເບີດເຂົາກໍຖິ້ມ. ນີ້ປະເທດທີ່ສີວິໄລເຂົາເອີ້ນເສລີເນາະ ມີອິດສະຫຼະພາບ ຄັກຢູ່ນັ້ນເນາະ. ດຽວນີ້ຫຼາຍຄົນຈົ່ມຢາກມາບ້ານເກີດເມືອງນອນ ເຫັນບໍ່? ແຕ່ກີ້ສູຄືບໍ່ຈົ່ມ ຕອນມັນບໍ່ທັນເປັນຫຍັງຫັ້ນນະ ຖາມແດ່ເນາະ. ດຽວນີ້ໃຜກໍຈົ່ມຢາກມາຢູ່ລາວ ຢູ່ໄດ້ຫວາວ່າຊັ້ນ ກໍຢູ່ໄດ້ຄັນສູເຮັດດີເນາະ. ເປັນຫຍັງຈຶ່ງຢາກມາບາດນີ້ ຖາມຄືນແດ່. ກໍດຽວວ່າແຕ່ກີ້ພາກັນເວົ້າວ່າລາວນີ້ເປັນໝໍ້ນະຮົກ ລາວນີ້ເປັນບ່ອນທີ່ບໍ່ເປັນຕາຢູ່ ລາວນີ້ບໍ່ພັດທະນາ ແຕ່ມາມື້ນີ້ຄືຖາມຄືນ ຢາກຄືນມາແລ້ວ. ປາກແຕ່ກີ້ຫັ້ນນາ ມັນຄືບໍ່ຄືມາປັດຈຸບັນນີ້ເນາະ ເວົ້າຊື່ໆເດ້ ເປັນຕາຕົບປາກຄືກັນ. ອັນນີ້ເຫັນໄດ້ຊັດເຈນ ມາທຸກວັນນີ້ນີ້ ຂ້າພະເຈົ້າເວົ້າແລ້ວວ່າຜ່ານມານະ ອາເມລິກາມັນຊິລົ້ມສະຫຼາຍ ອີກບໍ່ດົນເນາະ ມັນຊິລົ້ມສະຫຼາຍ ຖ້າເບິ່ງເອົາ. ມັນເປັນໄປບໍ່ໄດ້ວ່າຈະບໍ່ລົ້ມສະຫຼາຍ ເພາະດຽວນີ້ບັນດາພວກທີ່ໄປຢູ່ໃນອາເມລິກາຫັ້ນນະ ເດືອດຮ້ອນ. ຄັນເດືອດຮ້ອນແນ່ນອນ ການປຸ້ນຈີ້ ສິ່ງຢູ່ສິ່ງກິນ ສິ່ງທຸກຢ່າງເກີດຂຶ້ນ ຄືກັນກັບຝຣັ່ງອັງກິດຄືກັນນະ ເກີດແລ້ວດຽວນີ້ເນາະ. ຄົນອັງກິດເອງຍັງອອກມາເວົ້າ ໄປເຮັດຜິດກັບຣັດເຊຍນະ ສ່ຳກັນກັບທຸບໝໍ້ເຂົ້າໂຕເອງ. ບໍ່ທຸບຈັ່ງໃດ? ຣັດເຊຍສັ່ງບໍ່ໃຫ້ສົ່ງຫຍັງໝົດໃຫ້ອັງກິດດຽວນີ້ ແມ້ແຕ່ເຂົ້າກິນກໍບໍ່ສົ່ງ ເຂົ້າບາເລກໍບໍ່ສົ່ງ ອີ່ຫຍັງກໍບໍ່ສົ່ງ. ລອງເບິ່ງ ວິດບໍ່ໜາວນີ້ເນາະ ຖ້າເບິ່ງເອົາໂລດ ມັນຫາກຊິເຫັນ. ແຕ່ອັງກິດເປັນລູກນ້ອງໃຜ? ລູກນ້ອງອາເມລິກາ. ອາເມລິກາສັ່ງເຮັດຫຍັງກໍເຮັດເນາະ. ອັນວ່າເຈົ້າຊີວິດມັນບໍ່ມີຂີ້ໝູຂີ້ໝາຫຍັງດອກ ບໍ່ມີ. ເພາະວ່າຄືທຳໄປຫັ້ນແຫຼະ ທຳມັນຈະເຕະຫົວລູບຫາງ ມັນກໍເຕະໄປເບິດ. ລັກຫຼອກລັກລ່າລັກການ ມັນບໍ່ໄດ້ສົນ ກູໃຫຍ່ຢູ່ຫັ້ນນະເນາະ ເຫັນນຳກັນໝົດສູ່ຄົນແລ້ວ. ອັນນີ້ ສະນັ້ນເຮົາຕ້ອງເຂົ້າໃຈວ່າປະຕິບັດການພິເສດ ກໍຍັງເອີ້ນວ່າພິເສດ ບໍ່ແມ່ນປະຕິບັດການທາງດ້ານທະຫານຢູ່ໃນອຸກຣາຍນາ ບໍ່ໄດ້ເວົ້າ. ປະຕິບັດການພິເສດເນາະ ໃຫ້ຟັງຄຳວ່າພິເສດມັນຄືຫຍັງ? ເອົ້າ ພິເສດ ບໍ່ຄືໝູ່ ຕ່າງໝູ່ເນາະ. ເປັນການປະຕິບັດການທັງພາຍນອກພາຍໃນ ສັດຕູພາຍນອກກໍເຮັດ ພາຍໃນກໍເຮັດ ກຳຈັດມັນອອກໃຫ້ເບິດ ສ້ຽນໜາມທີ່ມີຢູ່ໃນປະເທດນີ້. ຈັກນາຍພົນແລ້ວເອົາໄປ ຣັດເຊຍກໍໄດ້ ບໍ່ໄດ້ແມ່ນໜ້ອຍ. ວ່າແຕ່ມັນໂກງເງິນ ວ່າແຕ່ມັນຮັບສິນບົນ ເອົາເບິດ. ມີການພົວພັນກັບນາຍທຶນຕ່າງຊາດ ລູກເມຍໄປທ່ຽວຕ່າງຊາດ ໄປຈ່າຍເງິນຢູ່ປະເທດເຂົາ ເຮັດເລີຍ. ມັນເອົາມາແຕ່ໃສເງິນ? ເງິນເດືອນມັນເທົ່ານັ້ນເທົ່ານີ້ ເຂົາຮູ້ໝົດຕົວເລກ ເຂົາກໍເຮັດໄດ້ ເຫັນບໍ່? ໜ່ວຍງານປາບປາມ ຜູ້ໃດບໍ່ເຮັດຕາມກົດໝາຍ ໜ່ວຍງານປາບປາມຈັບອີກ ເຫັນບໍ່? ເຈົ້າຊິວ່າ ໂອ້ ຂ້ອຍນີ້ຖືກແຕ່ງຕັ້ງມາໃຫ້ກວດການັ້ນນີ້ ບໍ່ປະຕິບັດໜ້າທີ່ນະ ເຂົາເອົາບາຍກ່ອນໝູ່ໂລດ. ໄດ້ເຮັດບາດນີ້ ບໍ່ເຮັດບໍ່ໄດ້ ເພາະຊິຕິດຄຸກເອງ. ນີ້ ມັນເລີຍກາຍເປັນວ່າການປະຕິບັດການພິເສດ ບໍ່ແມ່ນມີແຕ່ຢູ່ອຸກຣາຍນາ ຢູ່ທັງຣັດເຊຍພ້ອມ ຢູ່ທັງອາເມລິກາພ້ອມ ທັງຕາເວັນຕົກພ້ອມ ທຸກຢ່າງ ລວມໄປຮອດດ້ານການເງິນ ດ້ານເສດຖະກິດ. ດຽວນີ້ປະທານາທິບໍດີປູຕິນບໍ່ໄດ້ຢ້ານຈັກດີ້ກັບບັນດາຊາດຕາເວັນຕົກ. ມຶງຍຶດຊັບກູໄປ ກູກໍສັ່ງຍຶດ ເພາະທີ່ມຶງມາລົງທຶນຢູ່ນຳກູກໍຫຼາຍແສນລ້ານ ດີບໍ່ດີຮອດສີ່ຫ້າແສນລ້ານ. ຝຣັ່ງຍອມແລ້ວເດ້ ຢາກໃຫ້ສົ່ງຄືນເດ້. ເພາະຣັດເຊຍຍຶດໂຮງງານຫຍັງ? ອຸດສາຫະກຳພະລັງງານ ມູນຄ່າເທົ່າໃດ? ບໍ່ຕ້ອງເວົ້າຮອດ ກູຍຶດແລ້ວ ຂໍຄືນກໍບໍ່ໄດ້ແລ້ວເນາະ ເພາະວ່າສູມີລາຍເຊັນນຳກັນໝົດ. ສິ່ງທີ່ສູຈະຂໍຄືນຫັ້ນນະ ກູຮູ້ແລ້ວ ຄືສູຂີ້ຕົວະ. ນີ້ ປະທານາທິບໍດີປູຕິນບອກເລີຍ ເພາະວ່າສູມາຫາກູຫັ້ນດ້ວຍຄວາມຂີ້ຕົວະ ນັບແຕ່ສະໄໝໂຊວຽດມາຮອດມື້ນີ້ນີ້ນະ. ສະນັ້ນບໍ່ມີຈັກເທື່ອສູຊິຈິງໃຈ. ຄວາມຈິງໃຈບໍ່ມີ. ຣັດເຊຍຕັດຄວາມວ່າຈິງໃຈຂອງຊາດຕາເວັນຕົກອອກເລີຍດຽວນີ້. ການຂໍເຈລະຈາ ການຂໍອັນນັ້ນອັນນີ້ ເພື່ອການເປັນຖ່ວງດຶງເວລາຊື່ໆເນາະ ເພື່ອ ຄັນວ່າເງິນແບ່ງກັນແລ້ວກໍຕ້ອງໄດ້ເຂົ້າບັນຊີລຽບຮ້ອຍ ເພາະວ່າບາງເທື່ອແບ່ງກັນແລ້ວ ມັນບໍ່ທັນໄດ້ເຂົ້າບັນຊີ ກໍຂໍເຍີ້ນເວລາອັນນັ້ນອັນນີ້ ບໍ່ໃຫ້ມັນແກ່ຍາວເວລາໃນການໂຈມຕີຈັ່ງຊັ້ນຈັ່ງຊີ້. ເພື່ອຫຍັງ? ເພື່ອໃຫ້ໂຕເອງນີ້ໄດ້ຮັບຜົນປະໂຫຍດສາກ່ອນ. ຄັນໂຕເອງບໍ່ຮັບຜົນປະໂຫຍດກໍຖືວ່າແລ້ວໄປເນາະ ເສຍຊື່ໆ. ນີ້ ສະນັ້ນເຂົາຈຶ່ງພະຍາຍາມເຮັດແນວໃດກໍຢ່າ ການນຳຂອງຊາດຕາເວັນຕົກທັງຫຼາຍດຽວນີ້ພະຍາຍາມໂຈມຕີ ພະຍາຍາມເວົ້າ ພະຍາຍາມໃສ່ຮ້າຍປ້າຍສີ ແຕ່ບໍ່ເກີດຜົນສຳເລັດແລ້ວ. ເມື່ອກ່ອນອາເຊີໄບຊານນີ້ນະ ກັບອາເມເນຍນະ ແລ່ນໄປຫາທຣຳ ໄດ້ໄປເລຍກ່ອງຂີ້ແຮ່ທຣຳ ມັນດີໃຈ ໂອ້ຍ ຊົມເຊີຍກັນບັກໃຫຍ່ ເວົ້າປູຕິນຈັ່ງຊັ້ນຈັ່ງຊີ້. ມາມື້ນີ້ປີ້ນຄວາມລະ ອາລີເຢບອອກມາເວົ້າມື້ວານນີ້ກໍປີ້ນລະ. ປູຕິນຄືຄົນທີ່ເຂັ້ມແຂງ ຄືຄົນທີ່ກ້າຕັດສິນໃຈ ຄົນທີ່ປະຕິບັດຖືກຕ້ອງຕາມຄວາມເປັນຈິງ ຜູ້ທີ່ສາມາດກຳຈັດສິ່ງຊົ່ວຮ້າຍ. ນີ້ ປີ້ນຄວາມ ປະທານາທິບໍດີປູຕິນກໍຫົວຍິ້ມເຊີຍໆຢູ່. ມຶງຢາກເວົ້າແນວໃດກໍເວົ້າ ມຶງຫຼິ້ນບໍ່ມີກະດູກເນາະ ແຕ່ຊິໃຫ້ກູເຊື່ອມຶງບໍ? ກູບໍ່ໄດ້ເຊື່ອ ເພາະວ່າມຶງແລ່ນຫັ້ນແລ່ນນີ້ ບຶດລະເລຍຂີ້ແຮ່ທາງນັ້ນ ບຶດລະມາຢາກເລຍຂີ້ແຮ່ທາງນີ້ ບໍ່ໄດ້ເນາະ. ຄັນຄືອັນກາຊັກສະຖານ ຂ້າພະເຈົ້າເຄີຍເວົ້າແລ້ວ ຈົນໄດ້ບອກວ່າ ຄັນມຶງຢາກຮ່ວມມືອາເມລິກາ ມຶງຕ້ອງຕັດການຮ່ວມມືກັບຣັດເຊຍ 100% ກູຈຶ່ງຊິອັນນັ້ນໄດ້ ເຫັນບໍ່? ສຸດທ້າຍມາ ຖິ້ມໝົດການຊ່ວຍອັນນັ້ນກັບອາເມລິກາ ເຊັນສັນຍາໃຫ້ຣັດເຊຍໄປສ້າງອັນສະຖານີພະລັງງານໄຟຟ້າປະລະມານູ ອຸຊະເບກິສະຖານຄືກັນ ໃຫ້ຣັດເຊຍສ້າງໃຫ້. ນີ້ເລີ່ມແລ້ວບັດນີ້ ສະຫະພາບເກົ່າ ພວກທີ່ຢູ່ໃນສະຫະພາບເກົ່າເລີ່ມກັບເຂົ້າມາ. ຍ້ອນຫຍັງ? ຍ້ອນຄວາມເດັດຂາດ ບໍ່ໄດ້ເຫັນແກ່ໜ້າໃຜເບິດ ບໍ່ໄດ້ເວົ້າ ໂອ້ ອັນລູກຂ້ອຍນີ້ໄປເອົາລູກສາວເຈົ້າ ລູກສາວເຈົ້າມາເອົາລູກຊາຍຂ້ອຍ ບໍ່ເວົ້າເລີຍ. ສິ່ງທີ່ເຈົ້າເຮັດນີ້ຄືເປັນສັດຕູ ຂ້ອຍກໍບາຍໂລດເນາະ. ເດັກນ້ອຍເຂົາເລືອກທາງຢູ່ ເຂົາຊິໄປນຳໃຜ ໄປນຳອາເມລິກາກໍໃຫ້ເຂົາໄປ ເຂົາຢາກມາທາງເຮົາກໍໃຫ້ເຂົາມາ ສູບໍ່ຕ້ອງຢຽບເຮືອສອງແຄມ. ເຂົາເວົ້າແນວນັ້ນເດນີ້ເນາະ. ສະນັ້ນແຫຼະ ການຮ່ວມມື ການຫຍັງຕ່າງໆ ທີ່ຣັດເຊຍນັບມື້ນັບເວົ້າແຈ້ງອອກມາເນາະ ເຮັດໃຫ້ຊາວໂລກຮູ້ໄດ້ແຫຼະເນາະ ຄືອາຟຣິກາ ຜູ້ນຳຂອງອັນບູກິນາຟາໂຊ ເຫັນບໍ່? ຖືວ່າເປັນຜູ້ໜຶ່ງທີ່ເຂັ້ມແຂງ ບໍ່ເຄີຍຈັບມືຜູ້ນຳຜູ້ໃດໃນໂລກ ບໍ່ເຄີຍຈັບ ມີແຕ່ກຳປັ້ນແທັກເອົາເນາະ ຕຳກັນ. ມີຜູ້ດຽວທີ່ໄດ້ຈັບມື ກໍຄືປະທານາທິບໍດີປູຕິນ ເຫັນບໍ່? ເຂົາສ້າງຄວາມອັນນັ້ນຂອງຕົວເອງ ເຂົາຕຳໃຜກະຢ່າ ກຳປັ້ນ ຖ້າບໍ່ເປັນມິດ ເຂົາເອີ້ນກຳປັ້ນນຳໂລດ. ແຕ່ວ່າມາກັບຣັດເຊຍ ແມ້ແຕ່ລາວຣົບກໍຍັງບໍ່ໄດ້ຈັບມື ກໍຍັງໄດ້ເອົາກຳປັ້ນຕຳກັນ. ແຕ່ວ່າມາປະທານາທິບໍດີປູຕິນ ຍອມແບມືຈັບ ເຫັນບໍ່? ອັນນີ້ເຮັດໃຫ້ໂລກເຫັນແລ້ວເນາະ ໂລກກໍເຫັນເລີຍ ພ້ອມທີ່ຈະຮ່ວມມືດ້ານເສດຖະກິດ. ຊິໃຫ້ຂ້ອຍໄປນຳອາເມລິກາກັບຊາດຕາເວັນຕົກ ຊາດນີ້ທັງຊາດ ຖ້າຂ້ອຍມີຊີວິດ ປະເທດຂອງຂ້ອຍບໍ່ໃຫ້ມັນໄປພົວພັນເລີຍ ບໍ່ຢາກຍິນຮອດຊື່ມັນອີກ. ພຸ້ນເຂົາເວົ້າ ເຂົາບໍ່ໄດ້ວ່າ ໂອ້ ເສຍດາຍອັນນັ້ນ ການໂອນເງິນອັນນັ້ນອັນນີ້ ເຂົາບໍ່ເສຍດາຍ ເຂົາວ່າຂ້ອຍຈະເຮັດກັບຣັດເຊຍ. ສຸດທ້າຍມີຈີນເຂົ້າຮ່ວມ ເຫັນບໍ່? ລະບົບການເງິນເຂົາກໍເຮັດກັນ. ໝູ່ຄູ່ຢູ່ເວັດຕະແບເຂົາກໍຫາໂທມາວານນີ້ວ່າ ຢູ່ຈີນໃຊ້ໄດ້ແລ້ວ ມຶງໄປຝາກໄດ້ເລີຍ ເງິນເວັດຕະແບຢູ່ອັນຊຽງໄຮ້ຫັ້ນ ຖອນກໍໄດ້ ໃຊ້ເງິນກໍໄດ້ ຢູ່ຫັ້ນລຽບຮ້ອຍແລ້ວ. ດຽວນີ້ການໃຊ້ຈ່າຍຂອງຈີນກັບຣັດເຊຍ ຖືວ່າບໍ່ມີບັນຫາເນາະ. ເຂົາບອກມາແນວນັ້ນແຫຼະ ຖືວ່າລຽບຮ້ອຍແລ້ວ. ແຕ່ກີ້ເຂົາຍັງຢ້ານ ຈີນຍັງຢ້ານການຄວ່ຳບາດ ມາມື້ນີ້ຈີນບອກວ່າ ກູກັບຣັດເຊຍຂ້າກັນແລ້ວ ມຶງຊິມີຫຍັງມາກ່ຽວກູເນາະ? ມຶງຢາກຄວ່ຳບາດ ມຶງຄວ່ຳໄປໂລດ ກູກໍບໍ່ຢ້ານແຫຼະ. ນີ້ ເອົາໄປເອົາມາອາເມລິກາຕົກໃຈບັດນີ້ ທຳຕົກໃຈ ອ້າວ ເມື່ອກ່ອນກູລະຂົ່ມຂູ່ແນວນັ້ນໄດ້ ຂົ່ມຂູ່ແນວນີ້ໄດ້ ມາມື້ນີ້ຂົ່ມຂູ່ບໍ່ໄດ້ລະ ຈົບລະເນາະ. ຈີນກໍເລືອກທາງເດີນລະ. ສະນັ້ນແຫຼະ ບັນດາປະເທດນ້ອຍໆ ຢາກຮ່ວມມື ຜູ້ໃດນັ່ງຂັດກໍຄືປາຕິການເທົ່ານັ້ນລະເນາະ. ປາຕິການເອົາກົດໝາຍຕາເວັນຕົກຫັ້ນມາເວົ້າອ້າງອີງ. ປູຕິນຈຶ່ງບອກວ່າ ໃຜກໍຕາມນະ ຫາກຍັງມາຂັດຂວາງເອົາທິດສະດີຂອງຕາເວັນຕົກມາເວົ້າຢູ່ຫັ້ນ ອັນນັ້ນຄືພວກທີ່ບໍ່ເປັນມິດລະ. ຄັນຍົກມາຄຳວ່າ ໂອ້ ອັນອັງກິດເຂົາກໍໃຊ້ໂຕນີ້ ຝຣັ່ງກໍໃຊ້ໂຕນີ້ ໄທກໍໃຊ້ໂຕນີ້ ຫວຽດນາມກໍໃຊ້ໂຕນີ້ ອ້າງໄປເບິດລະ ແມ່ນປູຕິນກໍບອກເລີຍ ເລື່ອງເຂົາໃຊ້ກໍຂອງເຂົາໃຊ້ ແຕ່ວ່າເຮົານີ້ບໍ່ໃຊ້ດຽວນີ້ນະ ເນາະ. ສະນັ້ນເຂົາບໍ່ຢາກຮ່ວມກໍເລື່ອງຂອງເຂົາ ເປັນບ້າໄປຫຍັງອັນນຳເຂົາຫັ້ນ. ເຮົາລະຢູ່ດີກິນດີ ສ້າງໂຕເອງໃຫ້ດີພໍແລ້ວ. ຜູ້ໃດເຂົາຮ້ອງຂໍຄວາມຊ່ວຍເຫຼືອ ເຮົາຈຶ່ງໃຫ້. ຜູ້ໃດມັນເຮັດເສີຍໆ ມັນບໍ່ຮ້ອງຂໍ ກໍຢ່າຫົວມັນ ໄປງໍມັນຫຍັງເຂົາ. ເຕັມແລ້ວບາດນີ້ ອາຟຣິການີ້ເກືອບທັງທະວີບລະ ຮອບມາບາດນີ້ເນາະ. ໂອ້ຍ ເຂົາວ່າ ຄັນຊັ້ນເປັນແນວນັ້ນ ກໍໄປຫາຫຍັງພວກຕາເວັນຕົກ ມັນບໍ່ໄດ້ສ້າງຫຍັງໝົດໃຫ້ນີ້ນະ ມັນມີແຕ່ມາເອົາໄປ ຂົນໄປຊາດຕາເວັນຕົກມັນຫັ້ນແຫຼະ ແຮ່ທາດແຮ່ເທີດຫຍັງຕ່າງໆ ມັນກໍຂົນໄປຫັ້ນແຫຼະເນາະ. ບາດເຮົາຊິເປັນໜີ້ເປັນສິນມານີ້ ມັນວ່າຂ້ອຍບໍ່ຮູ້ຈັກເຈົ້າ ມັນຖິ້ມນະ. ເປັນແນວນັ້ນຊາດຕາເວັນຕົກເນາະ ໃຫ້ເຂົ້າໃຈແນວນັ້ນແຫຼະເນາະ. ບາດນີ້ມາເວົ້າເລື່ອງການຄວ່ຳບາດຂອງອາເມລິກາຕໍ່ຣັດເຊຍ ມັນສັ່ງເອີຣົບຄວ່ຳບາດ ແຕ່ມັນເອງຫັ້ນຍັງເອົາທຸກຢ່າງເນາະ ເອົາທຸກຢ່າງ ນັບແຕ່ພະລັງງານປະລະມານູ ທີ່ຂ້າພະເຈົ້າເຄີຍເວົ້າມາແລ້ວ ມັນບໍ່ຍອມຄວ່ຳບາດຈັກດີ້ເລີຍອັນນີ້ເນາະ. ຖືວ່າເອົາຕາມເງື່ອນໄຂຂອງຣັດເຊຍທຸກຢ່າງ ແມ້ຄຳເວົ້າຄຳໜຶ່ງມັນຍັງບໍ່ປ່ຽນ ມັນບໍ່ໄດ້ປ່ຽນເລີຍຄຳເວົ້າຄຳໜຶ່ງກໍໄດ້ ເພາະມັນຢ້ານ ມັນຢ້ານ ຢ້ານຫຍັງ? ຢ້ານພະລັງງານບໍ່ພໍໃຊ້ ເອົານຳຣັດເຊຍນີ້ໄປນີ້ບໍ່ແມ່ນຫຍັງເດ້ 20% ຂອງອາເມລິກາໃຊ້ພະລັງງານຈາກຣັດເຊຍ. ຖ້າບໍ່ມີຣັດເຊຍສົ່ງໃຫ້ 20% ຂອງອາເມລິກາຖືກປິດ. ຄິດເບິ່ງ ປະເທດ 350 ລ້ານ ຄັນ 20% ບໍ່ໄດ້ໃຊ້ຫຍັງນີ້ ມີຈັກອັນມັນຊິໄປທາງອີເຕືອກ? ແຕ່ວ່າກໍໃກ້ໆແລ້ວ ໃກ້ໆແລ້ວເນາະ. ຄັນໃນເມື່ອເຂົາຜິດກັນຕີກັນເອງ ຈັກໜ້ອຍກໍມີຄົນໄປຈູດພະລັງງານໄຟຟ້າປະລະມານູ ລະເບີດຕຶ້ມ ຕາຍ. ອາເມລິກາມີເທົ່າໃດ? 190 ຫົວ ຫົວເຕົາປະຕິກອນ ຖ້າມັນລະເບີດເບິດນັ້ນ ຈັ່ງເບິ່ງໂລດ. ອັນນີ້ເດ້ເນາະ ມີຄົນໄປຈູດ ບໍ່ໄດ້ແມ່ນຫຍັງດອກເນາະ. ມາເບິ່ງປະຕິບັດການພິເສດເນາະ ກໍຖືວ່າຣັດເຊຍເນາະ ໄດ້ບຸກຍຶດທັງຢູ່ລູຮານ ທັງຢູ່ຄາໂກບ ທັງຢູ່ດອນເນສເນາະ ໂດຍສະເພາະດອນເນສນີ້ແຫຼະຫຼາຍເນາະ ໄດ້ຂ້າທະຫານອຸກຣາອາເມລິກາຈຳນວນຫຼາຍຢູ່ໃນ ແລ້ວກໍຢູ່ທາງອັນຊາປາໂຣເຊຍ ຢູ່ທາງອັນເຂດອື່ນໆເນາະ ກໍຖືວ່າຣັດເຊຍໄດ້ບຸກຕີຢ່າງໜັກເລີຍ. ບາງບ່ອນຫັ້ນຍຶດເຂົ້າໄປຮອດ 5-6 ກິໂລໃນມື້ດຽວເນາະ ກໍຖືວ່າກຳລັງຂອງຊາດຕາເວັນຕົກທີ່ເຂົ້າຢູ່ໃນຫັ້ນ ຂາດອາວຸດ ຂາດຫຼາຍອັນ. ດຽວນີ້ເຂົາຫັນມາຫຼິ້ນ ຍບຂ ຄືກັນເນາະ ຍບຂ ແຕ່ວ່າ ຍບຂ ຕ້ອງເອົາລຸ້ນນ້ອຍ ຄັນລຸ້ນໃຫຍ່ທີ່ມີການບັນຊາ GPS ບໍ່ຫຍັງຕ່າງໆ ຖືວ່າຕົກກຸນກັນກຸນກັນເລີຍເນາະ. ແຕ່ວ່າລຸ້ນນ້ອຍຣັດເຊຍກໍສະຫຼາດດຽວນີ້ ບ່ອນຕົນເອງຢູ່ຫັ້ນ ເອົາມອງໄປກາງໄວ້ ພວກເຮັດມອງນີ້ໄດ້ຂາຍດີຂະໜາດເນາະ ກາງໄວ້ແລ້ວບໍ່ເຮັດຫຍັງດອກ ພາກັນນອນໂລດສຳບາຍ ມັນມາມັນຕິດມອງຫັ້ນເອງເນາະ ມັນບໍ່ເຫັນເດ້ ໄປຕຳແລ້ວມັນຈຶ່ງຮູ້ວ່າມັນຕິດມອງເນາະ ກໍເລີຍເຮັດຫຍັງບໍ່ໄດ້. ດຽວນີ້ບ່ອນຢູ່ຂອງທະຫານຣັດເຊຍແຕ່ລະບ່ອນນະ ມີມອງກາງອ້ອມເນາະ ແຕ່ລະມື້ນະ ບາງບ່ອນນັ້ນ ບາງຄ້າຍນະ ໄດ້ຮອດ 10 ລຳເນາະ ມັນໄປຄ້າງຢູ່ຫັ້ນ ເພາະວ່າມື້ໜຶ່ງມັນບໍ່ແມ່ນໜ້ອຍເດ້ ເຂົາປ່ອຍກໍໄດ້ເປັນຮ້ອຍ ຖືວ່າບ່ອນ 10 ລຳເປັນບ່ອນທີ່ເຂົາໄປຫຼາຍແລ້ວເນາະ ເອົາໄປຫຼາຍແລ້ວ. ຖືວ່າໃນທິດຜ່ານມານີ້ເນາະ ຂ້າທະຫານອຸກຣາ ອາເມລິກາ ນາໂຕ ເລີ່ມແຕ່ວັນທີ 27 ເດືອນ 9 ເນາະ ມາຮອດວັນທີ 3 ເດືອນ 10 ຂ້າຕາຍໄປທັງໝົດ 10,670 ບັກ ຂົນກັນມາເນາະ. ດຽວນີ້ເວົ້າຊື່ໆແຫຼະ ຄົນຜູ້ຍິງເນາະ ຜູ້ຍິງທັງຫຼາຍແຫຼະ ເອົາໄປສະໜາມ ດຽວນີ້ບໍ່ແມ່ນຫຍັງເດ້ ເອົາໄປສະໜາມ. ບາງບ່ອນນີ້ເປັນຄ້າຍ ຣັດເຊຍໄປພົບຈຶ່ງວ່າ ໂອ້ ອີ່ຕົນຊາດຜູ້ຍິງ ໄປຈັດການທຸກຮູບແບບເນາະ. ຜູ້ຍິງນີ້ກໍບໍ່ແມ່ນງ່າຍເດ້ເນາະ ບາງຄົນກໍຊັງຣັດເຊຍນີ້ ຊັງແທ້ຊັງວ່າ ຂ້າກັນເອງ ຕີກັນເອງ ຍ້ອນບາງຄົນກໍຢາກອອກມາຍອມ ແຕ່ວ່າສ່ວນຫຼາຍໄປເປັນນາງບຳເລີໃຫ້ພວກທະຫານອຸກຣາ ອາເມລິກາ ນາໂຕ ແລະ ທະຫານຕ່າງຊາດເນາະ. ທະຫານຕ່າງຊາດຮ່ວມມືຫຼາຍປານໃດ ຕາມຕົວເລກຂອງເຂົາເນາະ ທີ່ມາຈາກສາມປະເທດ ອາເມລິກາ ກຣູຊິນ ແລ້ວກະໂປໂລຍເນາະ. ເຂົາຂຽນແຕ່ວ່າ 15,000 ຄົນ ແຕ່ວ່າຖືກຂ້າຕາຍໄປແລ້ວປະມານ 7,000 ດຽວນີ້ເນາະ. ແຕ່ໃນຄວາມເປັນຈິງແຫຼະ ທະຫານໂປໂລຍຫັ້ນມາເປັນຫຼາຍແສນແລ້ວເນາະ ໃນນາມທະຫານອຸກຣາ ເພາະເວົ້າພາສາເຂົ້າກັນເນາະ. ທະຫານປະເທດອື່ນໆຄືກັນທີ່ມາຢູ່ໃນອຸກຣານະ ເວົ້າພາສາອຸກຣາ ກໍເລີຍຕີເປັນພົນລະເມືອງທະຫານຂອງອຸກຣາເນາະ. ສ່ວນພວກຕ່າງປະເທດພວກໃດ ມາແຕ່ອາເມລິກາ ມາແຕ່ອັນນັ້ນ ຖືວ່າບໍ່ໄດ້ສັງກັດ ແຕ່ວ່າເປັນ ເຂົາເອີ້ນວ່າອາສາເນາະ. ຕາຍໄປ 7,000 ລະ. ອັນນີ້ແມ່ນຕົວເລກເຂົາເດ້ ບໍ່ແມ່ນຕົວເລກຣັດເຊຍເດ້ເນາະ. ຕົວເລກຣັດເຊຍຍັງບໍ່ຮູ້ ເພາະວ່າເຂົາບໍ່ໄດ້ສະຫຼຸບຕົວນີ້ເນາະ. ເປັນອັນນັ້ນ ບັດນີ້ມາເບິ່ງການທຳລາຍພາຫະນະເຕັກນິກເນາະ ແລະ ອາວຸດຍຸດໂທປະກອນຕ່າງໆ ກໍຖືວ່າມາຮອດມື້ວັນທີ 3 ເດືອນ 10 2025 ນີ້ ຍິງຍົນຮົບໄປທັງໝົດ 667 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 87,714 ລຳ, ທຳລາຍລົດລູກສອນ ຖານຍິງລູກສອນ 631 ຊຸດ, ທຳລາຍລົດຕັງ ຍານກໍ່ສູ້ຮົບຕ່າງໆ 25,338 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງໄປທັງໝົດ 1,592 ຄັນ, ທຳລາຍປືນໃຫຍ່ປືນຄົກໃນດິນທັງໝົດ 30,149 ຊຸດ, ທຳລາຍເຕັກນິກພິເສດທາງທະຫານທັງໝົດ 43,126 ຊຸດເນາະ. ຖືວ່າເປັນແນວນັ້ນ. ມື້ໜ້າມີຫຍັງແລ້ວຈະມາເວົ້າສູ່ຟັງໃໝ່. ມື້ນີ້ເອົາສ່ຳນີ້ເນາະ. ຂໍໃຫ້ທຸກທ່ານສະບາຍດີ. ຊ່ວງນີ້ກໍຫຼາຍວຽກຫຼາຍງານແດ່ ແລ້ວກໍບໍ່ຄ່ອຍມີເວລາມາອອກປານໃດເນາະ, ແຕ່ວ່າກໍຄິດເຫັນໃຈຜູ້ຕິດຕາມຜູ້ຊົມທັງຫຼາຍເນາະ, ກໍທິດໜຶ່ງຂໍອອກເທື່ອໜຶ່ງເນາະ ໃນຊ່ວງນີ້. ຖ້າວ່າວຽກຫຼຸດລົງແດ່ ແລ້ວກໍຊິໄດ້ມາອອກເປັນປະຈຳເນາະ. ອັນນີ້ຂໍໃຫ້ທຸກທ່ານສະບາຍດີ. ເອົາ.